ເຮົາກໍຂໍອຳນວຍພອນສິລິສະຫວັດພິພັດທະນະມົງຄົນ ຂໍຄວາມຜາສຸກ ຄວາມຮົ່ມເຢັນ ຄວາມສົດຊື່ນແຈ່ມໃສ ແຫ່ງຈິດແຫ່ງໃຈ ແຫ່ງສີນແຫ່ງທຳ ຈົ່ງບັງເກີດມີແກ່ພວກເຮົາທ່ານທັງຫຼາຍ ໂດຍທົ່ວກັນທຸກທ່ານທຸກຄົນ ທຸກຮູບທຸກນາມ ໃນໂອກາດນີ້. ເອົາ ໂອກາດຕໍ່ໄປກໍຊິໄດ້ນ້ອມນຳເອົາທຳມະມາກ່າວ ກໍຊິກ່າວຕໍ່ເມື່ອຄືນນີ້ ເພາະວ່າໃຫ້ມັນຄົບທັງເບິດ ມັນຄວບຄຸມທຸກຊອກທຸກມຸມ ເວົ້າເລື່ອງການ ເນື່ອງມາຈາກການຈະເລີນສະມະຖະ ແລ້ວກະວິປັດສະນາ ສະມະຖະໄດ້ฌານ ຈະໄດ້ເວົ້າໄປລະອຽດແລ້ວ ຈົນຮອດສະມາບັດ 8 ຕໍ່ຍອດເຂົ້າໄປອີກ ໃຫ້ຍິ່ງຍວດຂຶ້ນໄປ ຈົນໄດ້ອະພິນຍາຫ້າ ຫູທິບຕາທິບ ລະລຶກຊາດຫົນຫຼັງໄດ້ ຮູ້ວາລະຈິດຄົນອື່ນ ສຳແດງລິດ. ທີນີ້ມາໂຍງເຖິງວິປັດສະນາ ວິປັດສະນາຫັ້ນຊິໄດ້ຍານບາດ ແມ່ນບໍ່? ຍານກັບຊານ ຈິງໆແລ້ວກໍຊານຄືກັນແຫຼະ ຊານຂອງວິປັດສະນາ ແຕ່ເພິ່ນວ່າໃຊ້ຄຳວ່າຍານ ຍານະຮູ້ ທັດສະນະເຫັນ ຮູ້ເຫັນຕາມເປັນຈິງ ຕັ້ງແຕ່ພີ້ແຫຼະ ໄລ່ໄປ ຕັ້ງແຕ່ອຸດທະຍັບພະຍາຍານ ພັງຄະຍານ ແລະກະພະຍາຕູປະທານະຍານ ອາທີນະວະ ນິບພິທາ ມຸນຈິຕຸກຳມະຍະຕະຍານ ປະຕິສັງຂາຍານ ສັງຂາລຸເປກຂະຍານ ແລະກະອີ່ຫຍັງອີກ ຍານຕົວທີເກົ້າ ສັດຈານຸໂລມິກຂະຍານ ອັນນີ້ເຂົ້າໄປສູ່ໂຄຕະລະພູຍານ ອັນນີ້ປັນຍາຊິເກີດຂຶ້ນໂດຍລຳດັບໃນການຈະເລີນວິປັດສະນາ ເພາະວ່າຈາກທີ່ໄດ້ສະມາທິແລ້ວຖອນອອກມາ ຖອນອອກມາ ຈະເລີນວິປັດສະນາ ກຳນົດຮູ້ຢູ່ທີ່ລົມຫາຍໃຈ ບໍ່ເຂົ້າບໍ່ອອກ ບໍ່ເຂົ້າຊານ ວ່າຊັ້ນເຖາະໄປ ມີສະຕິຈ່ອຢູ່ ຮູ້ຢູ່ ອີ່ຫຍັງເກີດຂຶ້ນກໍຮູ້ຢູ່ ຮູ້ແລ້ວຮູ້ອີກ ຮູ້ອີກ ຮູ້ແລ້ວ ຈົນເຫັນທຳມະຊາດຊຸມໝູ່ນີ້ຫັ້ນນະ ຂອງກາຍ ເວທະນາ ຈິດ ທຳ ຊິມາເຫັນທຳມະຊາດອັນນີ້ ມັນເປັນຂອງມັນນະ ດັ່ງນັ້ນຈິດມັນກໍຊິຄ່ອຍຕາມ ຄືເຫັນຕາມເປັນຈິງນະ ແຕ່ວ່າເຫັນຄວາມເກີດ ເຫັນຄວາມດັບຂອງຮູບນາມສັງຂານ ເຫັນຊັດເຈນຂຶ້ນ ຊັດເຈນຂຶ້ນ ໄວເຂົ້າໄປ ໄປເຫັນແຕ່ຄວາມດັບໄປເລີຍບາດ ຂອງຮູບນາມສັງຂານ ອີ່ຫຍັງຕ່າງໆ ສັງຂານທັງຫຼາຍທັງປວງ ມັນແຕກດັບໄປເປັນທຳມະດາຫັ້ນນະ ຈິດສັ່ນສະເທືອນເລີຍ ເກີດຄວາມກົວ ອັນນັ້ນ ພະຍາຕຸປະທານະຍານ ຫຼັງຈາກຫັ້ນກໍກົວຢ້ານ ບໍ່ປອດໄພແລ້ວ ຢູ່ຈັ່ງໃດກໍບໍ່ປອດໄພໃນໂລກະທາດອັນນີ້ ມັນກໍຊິເລັ່ງຕໍ່ ກໍຊິເກີດຄວາມເໜື່ອຍໜ່າຍຕໍ່ສັງຂານອັນນີ້ລະບາດ. ແຕ່ກີ້ນະເຮົາຊິຮັກເສຍເຫຼືອເກີນ ພະເນົາພະນໍມັນຫັ້ນນະ ມາຮອດນີ້ແລ້ວບໍ່ແລ້ວ ບໍ່ ເບື່ອໜ່າຍມັນແລ້ວບາດນີ້ ສັງຂານອັນນີ້ນະ ຈາງຄາຍຈາກຄວາມຍຶດຖື ເຫັນບໍ່? ຫຼັງຈາກຫັ້ນກະຊິຫາຫົນທາງ ຫາຫົນທາງອອກ ຢາກອອກ ຢາກໜີ ຢາກຫຼຸດ ຢາກພົ້ນຈາກສັງສາລະວັດອັນນີ້ ມັນບໍ່ປອດໄພ ຫາຫົນທາງແລ້ວບາດ. ຫຼັງຈາກຫັ້ນກະຍ້ອນກັບເອົາ ມັນຊິທຸກ ຍ້ອນກັບເອົາກາຍ ຮູບນາມສັງຂານນີ້ມາພິຈາລະນາຄືນ ເພິ່ນເອີ້ນວ່າປະຕິສັງຂາຍານ ມາພິຈາລະນາຄືນ ມັນເປັນຈັ່ງໃດ ໃຫ້ເຫັນເປັນພະໄຕລັກ ອະນິດຈັງ ທຸກຂັງ ອະນັດຕາ. ໃນທີ່ສຸດກໍເລີຍເກີດໄອ້ຍານໃໝ່ຂຶ້ນມາອີກ ເ ກີດຍານໃໝ່ຂຶ້ນມາ. ຍານຕົວນັ້ນຄືເຫັນຄ້ອຍຕາມທີ່ມັນເປັນນະ ຄ້ອຍຕາມທີ່ມັນເປັນ. ເຫັນໃນທີ່ນີ້ຄືຄວາມຮູ້ສຶກຫັ້ນແຫຼະ ມັນຊິຄ້ອຍຕາມ ເພິ່ນເອີ້ນວ່າສັງຂາລຸເປກຂະຍານ. ເຂົ້າໄປສູ່ການວາງເສີຍໃນສັງຂານ ມັນຊິບໍ່ຄືເກົ່າ ຊິວາງເສີຍຕາມທີ່ມັນເປັນ ເຫັນຕາມເປັນ ເປັນຈິງເປັນ ເພິ່ນເລີຍວ່າສັງຂາລຸເປກຂະຍານ ຄ້ອຍຕາມ. ຫຼັງຈາກຫັ້ນກໍຊິເຂົ້າໃຈກົດເກນຂອງທຳມະຊາດ ຊິໄປເຫັນໄອ້ສັດຈະທຳ ຄືຄວາມເປັນຈິງມັນນະ ເພິ່ນເອີ້ນສັດຈານຸໂລມິກະຍານ ຄ່ອຍດິ່ງເຂົ້າໄປ ໄປສູ່ໂຄດຕະລະພູ ເພາະວ່າຈໍ່ຊິເຂົ້າໄປເຫັນອະລິຍະສັດບາດນີ້ ແລ້ວກໍຊິເຂົ້າໄປສູ່ຄວາມເປັນອະລິຍະບຸກຄົນ. ຫັ້ນນະ ຖ້າເຮັດຖືກຕາມລະບົບ ແລ້ວກະອິນຊີ ປັນຍາ ປັນອິນຊີແກ່ກ້າຂຶ້ນນະ ມັນຊິເປັນຈັ່ງຊີ້ຕາມຂະບວນ. ທີນີ້ ແຕ່ພໍມາຈະເລີນແບບ ຈະເລີນວິປັດສະນາແບບທີ່ວ່າເຮົາບໍ່ທັນໄດ້ฌານມາກ່ອນ ມາຈະເລີນວິປັດສະນາເລີຍ ທັງສອງຢ່າງເລີຍ ທັງສະມະຖະ ທັງວິປັດສະນາໄປນຳກັນເລີຍ ມັນກໍຊິອອກໄປອີກແບບໜຶ່ງ ຈິດຫັ້ນນະ ມັນຊິເປັນກັນ ຢ່າງເຊັ່ນ ເອົາ ມາເຮັດແບບເບິ່ງລົມຫາຍໃຈ ຝຶກ ຕັ້ງແຕ່ຝຶກສະມາທິເບື້ອງຕົ້ນ ເມື່ອຄືນນີ້ໄດ້ເວົ້າໄປຮອດຈະຕຸກະທີສອງເນາະ ຊິມາເວົ້າຄືນໃຫ້ຟັງອີກ ພໍຄ່າວໆ ເພື່ອຊິໃຫ້ມັນຕໍ່ກັນ. ເບິ່ງລົມຫາຍໃຈ ຝຶກແຕ່ຂັ້ນເບສິກເບື້ອງຕົ້ນໄປ ເຫັນລົມຍາວ ເບິ່ງລົມຍາວ ເບິ່ງລົມສັ້ນ ຄືຮູ້ລົມຫາຍໃຈເຂົ້າຍາວຮູ້ ລົມຫາຍໃຈອອກຍາວຮູ້ ຮູ້ພ້ອມສະເພາະ ຫັ້ນນະ ຮູ້ສຶກຕົວທົ່ວພ້ອມ ວ່າຊັ້ນເດ ໃນກອງລົມ ຮູ້ຊື່ໆນີ້ແຫຼະ ບໍ່ຕ້ອງມີອີ່ຫຍັງມັນດອກ ຮູ້ ແລ້ວກໍສັງເກດພ້ອມ. ຄັນຮູ້ແລະສັງເກດການຫັ້ນ ມັນເປັນວິປັດສະນາ ແຕ່ຄັນຮູ້ເສີຍໆ ມັນເປັນສະມະຖະ. ເພາະເພິ່ນກໍບອກໄວ້ຊັດແລ້ວວ່າ ໄອ້ອາລຳມະໂນປະນິສະຊານ ຊານຄືການເພັ່ງ ເຂົ້າໃຈບໍ່? ເພັ່ງໃນອາລົມ ອາລົມຫຍັງກໍແລ້ວແຕ່ໃຫ້ເປັນໜຶ່ງດຽວຫັ້ນນະ ໃຫ້ຕິດກັນ. ຖ້າເພັ່ງຕິດກຶບເຂົ້າໄປ ເປັນຊານ. ມື້ກ່ອນຫັ້ນ ແມ່ອອກແອມມາຢູ່ບໍ່? ມາຢູ່ບໍ່? ມາບໍ່? ໂອ້ຍ ເພິ່ນບໍ່ຮູ້ເດ້ ເພິ່ນຢູ່ນຳກັນ. ຈະເລີນໄປດີໆ ເບິ່ງລົມໄປດີໆ ມັນດຶງໜ່ວງ ໜ່ວງມັນເປັນອົງຊານ ເຂົ້າໃຈບໍ່? ອາຈານຊິບອກລະບົບມັນກໍໄດ້. ລະເບິ່ງລົມຫາຍໃຈໄປ ເບິ່ງໄປ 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 ບາດນີ້ ອົງປະກອບຂອງຊານທີໜຶ່ງນະ ມັນມີຫ້າຢ່າງ ໜຶ່ງ ວິຕົກ ສອງ ວິຈານ ສາມ ປີຕິ ສີ່ ສຸກ ຫ້າ ເອກັກຄະຕາ. ໃຜເປັນຈັ່ງຊີ້ນະ ໃຫ້ຈຳໄວ້ໂລດ. ທຳອິດແລ້ວກໍເບິ່ງ ແລ້ວກໍຊິວົນຢູ່ແລ້ວ ທຳອິດເບິ່ງໄປເບິ່ງມາ ບາດນີ້ມັນດູດຕິ ມັນດູດ ມັນຕິດກັບລົມ ເຂົ້າໃຈບໍ່? ເພັ່ງຕິດແລ້ວ ແຕ່ຍັງບໍ່ທັນໄດ້ເຂົ້າໃດ. ວິຕົກນັ້ນຄືຄວາມຄິດທີ່ຟຸ້ງຢູ່ ຄືເຮົາຫາຄົນຫຼາຍໆ ອາຈານໄດ້ສົມທຽບໄວ້ໃຫ້ ຫາຄົນຫຼາຍໆ ຢູ່ໃສລະຫຼານຂ້ອຍນີ້ ສ່ອງຫາ ຈັກຜູ້ໃດລາຍຫຼຸດລັດຫຼຸດລັດ ກໍຫາຢູ່ໃນປ່າ ຫາຫຼານຫັ້ນນະ. ອັນນັ້ນເປັນວິຕົກ. ທີນີ້ລາວຫາເຫັນແລ້ວຫຼານລາວ ຕຶບໂລດນີ້ ເພັ່ງໄປໝ່ອງດຽວເລີຍ ຊິຍ່າງເຂົ້າໄປຫາຫັ້ນນະ ມັນດູດປຶບໆ ດູດໄວເຂົ້າ ໄວເຂົ້າ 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 ປີຕິເກີດເລີຍ ລັອກຫົວໃຈເລີຍ ບາດຢ້ານບາດນີ້ ທີ່ຈິງເລີຍປີຕິໄປສຸກ ເອກັກຄະຕາກຶບ ເປັນປະຖົມມະຊານເລີຍ ເອກະທິບພະວາຄະໂຕ ເບິດແລ້ວຄວາມກົວບາດນີ້. ມັນຊິຮອດຢ້ານຜູ້ຍິງຫັ້ນນະ ເຂົ້າໃຈບໍ່? ຖ້າເຮົາເປັນຢູ່ບໍ່ລະບາດນີ້ ຍາກຢູ່ເດ້ ເຂົ້າໃຈບໍ່? ຍ້ອນຫຍັງ? ຄວາມສົງໄສ ສົງໄສຄູບາອາຈານນີ້ລະ ທິດຖິມານະຂອງເຮົາຕ່າງໆ ມັນກັ້ນເລີຍນະ. ກຳລັງຊິຮອດຫັ້ນ ມັນໄຫ້ຕາຍ ເພາະປີຕິມັນຈຸກເດ້. ປີຕິນີ້ມີຫຼາຍຢ່າງ ຂະນິກະປີຕິ ຂຸດທະກະປີຕິ ອຸເພງຄະປີຕິ ຜະລະນະປີຕິ ມາຮອດຂຸດທະກະປີຕິ ມັນກໍຊັດມາໃສ່ໂລດ ແລ້ວຊັດ ປັນລະລອກລະລອກແລ້ວ ຕຶບປຶບຕຶບ ແລ້ວແໜ້ນໃຈເຂົາເລີຍບາດນີ້. ຖ້າເປັນອຸເບກຂາປີຕິນີ້ເບົາເລີຍ ໂຕເບົາໂຕລອຍເລີຍ ຫຼົງ. ແຕ່ຖ້າເປັນພະລະນະປີຕິ ນຸ້ມນວນເລີຍ ເຢັນຮອດກະດູກພຸ້ນແຫຼະ. ມັນຊິເປັນຊາບຊານກັນນະ. ປີຕິຫັ້ນຍັງບໍ່ສຸກ ສ່ຳນະ ໃຈເຂົາກໍຍັງນຸ້ມແລ້ວ ເຂົ້າໃຈບໍ່? ແຕ່ຖ້າເຂົາໄປສູ່ສຸກ ດູດປຶບເຂົ້າໄປເປັນເອກັກຄະຕາ ອາລົມ ອາລົມອັນດຽວເລີຍ ເອກ ເຂົ້າໃຈ? ບໍ່ເປັນຫຍັງເລີຍ ໄປຫັ້ນ ບໍ່ເປັນພະ ບໍ່ເປັນເນນ ບໍ່ເປັນຫຍັງເລີຍ ຮູ້ແຕ່ວ່າພາວະອັນເອກ ທີ່ຜ່ອງໃສຢູ່ນັ້ນ ຂະໜາດປະຖົມມະຊານນັ້ນນະ ນັ້ນເດ ຄັນແມ່ນເປັນພະນະ ບໍ່ຢາກສິກແລ້ວບາດນີ້ ມ່ວນແລ້ວບາດນີ້ ບໍ່ໄດ້ເວົ້າເລື່ອງນັ້ນ ມີແຕ່ຊິຢາກເຮັດຢູ່ຜູ້ດຽວກໍເຮັດ ບໍ່ໄດ້ຂີ້ຄ້ານເດ້ ແຮ່ງມັກຢູ່ຜູ້ດຽວຫັ້ນ ຊິເບິ່ງ ຈັກໜ້ອຍເຂົາຫຼິ້ນໄປຫຼິ້ນມາ ເຂົາຊຳນານ ມັນກໍຕ້ອງແລ່ນໄປຮອດຈະຕຸດຖະຊານຢູ່ແລ້ວ ບໍ່ໄດ້ເຫຼືອ ຊຳນານແລ້ວ ບໍ່ຢາກສົນກັບໃຜລະບາດນີ້. ໃຜຢາກດີຢາກເດັ່ນ ໃຜຢາກເປັນຫຍັງກໍເປັນໂລດ ຂ້ອຍບໍ່ສົນ ມັນຊິເປັນຊັ້ນ. ແຕ່ວ່າທີ່ແນ່ໆ ມັນຈິດໃຈນັ້ນມັນເມດຕາທີ່ສຸດເລີຍ ຈິດເປັນບຸນທີ່ສຸດເລີຍຫັ້ນນະ. ທີນີ້ ຖ້າຈະເລີນແບບທີ່ວ່າ ອາລຳມະນູປະນິສະຊານ ມັນເຂົ້າໄປສູ່ທາງຊານເລີຍ ເພິ່ນເປັນສະມະຖະ ມັນແລ່ນເຂົ້າເດ້. ແຕ່ລັກຂະນູປະນິສະຊານ ມັນຊິເປັນວິປັດສະນາ. ຂ້ອຍບໍ່ໄດ້ສົນເລື່ອງຄວາມສະຫງົບແບບນີ້ ຈະເຂົ້າ ຂ້ອຍຊິຮູ້ທຸກຊອກທຸກມຸມເລີຍ. ນັ້ນແຫຼະລັກສະນະຂອງລົມ ເຂົ້າໃຈບໍ່? ທຸກຊອກທຸກມຸມ. ຄົນຊິມີປັນຍາແຕກສານຢູ່ທີ່ລົມຫາຍໃຈ ທັງເບິດເລີຍ ເບິ່ງໃຫ້ດີໆໂລດ. ລິດເດດມາຈາກນີ້ເບິດ. ຢ່າຢູ່ໄປຫາຝຶກກະຢ່າງ ຝຶກລິດເດດ ມີລິດສະດວງຫັ້ນຕິແຫຼະ. ມາເບິ່ງລົມໃຫ້ຄັກໆ ທຸກຊອກທຸກມຸມ. ເວລາໂກດລົມເປັນຈັ່ງໃດ? ເວລາດີໃຈລົມເປັນຈັ່ງໃດ? ເວລາທຸກລົມເປັນຈັ່ງໃດ? ເບິ່ງຢ່າງໜຶ່ງທຸກ ເບິ່ງລົມຫາຍໃຈ, ເບິ່ງຢ່າງໜຶ່ງສຸກ. ໂອ້ໂຫ ມັນແບບມ່ວນ. ພວກເຮົານີ້ບໍ່ເຫັນຄຸນຄ່າ ໄປຫາຢ່າງອື່ນ. ຄ່າມາກທີ່ສຸດຄືລົມຫາຍໃຈນີ້ ຊື້ເອົາກໍບໍ່ໄດ້. ຢ່າງອື່ນຊື້ເອົາໄດ້, ຊື້ໄດ້ບໍ່ລົມ? ເອົ້າ ມັນມີຄ່າຈົນປະເມີນບໍ່ໄດ້ ແມ່ນບໍ່? ເຫັນບໍ່? ແຕ່ເຮົາບໍ່ເຫັນຄ່າມັນເອງ. ເບິ່ງມ່ວນຄືຫຍັງນີ້ ເບິ່ງໄປຮອດຈຸດໜຶ່ງມັນຊິມ່ວນເດ້ ເບິ່ງລົມຫາຍໃຈນີ້. ໂອ້ຍ ອອນຊອນລົມກູເດ້. ຈົນໄປເຫັນລົມຂາວຢູ່ພວກເຈົ້າຂອງ ໂອ້ຍ ມັນບໍ່ຢາກຮ້າຍໃຜດອກ ມັນມ່ວນ ໃຜຢາກເປັນຫຍັງກະຊ່າງ. ນັ້ນ ອັນນີ້ຄືມັນຊິໄປສູ່ວິປັດສະນາ ເຂົ້າໃຈບໍ່? ບໍ່ເຂົ້າ ແລະກະບໍ່ອອກ ບໍ່ກຶບເຂົ້າໄປຫັ້ນນະ. ຊິຮູ້ຢູ່ຫັ້ນ ຮູ້ອາການຕ່າງໆ. ທີນີ້ມາເຮັດລົມສັ້ນ ມັນຊິເປັນຈັ່ງໃດ? ປະຕິກິລິຍາ ເພິ່ນເອີ້ນວ່າອິດທິພົນຂອງມັນ ມັນຊິອອກມາຈັ່ງໃດ? ເຮົາຊິຮູ້ ເຮົາຊິຊຳນານ. ຊິໄປຮູ້ຈິດໃຈຄົນ ຮູ້ນັ້ນຮູ້ນີ້ ໂອ້ຍ ໃຫ້ເຮົາຮູ້ໂຕນີ້ ມັນຊິລຽບຮ້ອຍເບິດທຸກສິ່ງຢ່າງ ບໍ່ຕ້ອງຫ່ວງ. ແລ້ວບາດນີ້ມາເຮັດລົມສັ້ນ ລົມສັ້ນກະເຮັດສ່ຳວ່າເຮົາທົນໄດ້ຫັ້ນແຫຼະ. ຄັນຊິໃຫ້ລະອຽດອີ່ຫຼີຫັ້ນນະ ເຮັດຫຍາບ ແລ້ວກະມັນກະລະອຽດລົງມາປານກາງ ແລະ ລະອຽດສຸດລົມຍາວ. ແລ້ວຕໍ່ມາອີກມາເຮັດລົມສັ້ນ ສັ້ນຫຍາບ ສັ້ນປານກາງ ສັ້ນອີ່ຫຼີ ມັນຊິເປັນເອງບາດນີ້ ປຶບ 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 ປຶບ. ແຕ່ຄັນວ່າເຮົາດຶງໄປເລີຍ ມັນຊິແລ່ນເຂົ້າໄປສູ່ຊານອີກໄດ້ນະ. ມາພາກໜຶ່ງຢຸດ ຢຸດແລ້ວກະບໍ່ເຮັດຫຍັງບາດນີ້. ໂຕທີສາມນີ້ບໍ່ເຮັດຫຍັງ. ໂຕທີໜຶ່ງນີ້ເບິ່ງລົມຍາວ, ໂຕທີສອງເບິ່ງລົມສັ້ນ, ໂຕທີສາມປ່ອຍ. ປ່ອຍບໍ່ແມ່ນວ່າບໍ່ເບິ່ງໃດ໋, ປ່ອຍໃຫ້ມັນເປັນໄປຕາມທຳມະຊາດ, ມັນບໍ່ຕ້ອງເຮັດຫຍັງ, ມັນຫັນໃຈເອງ, ມັນຫັ້ນນະ, ມັນຊິປັບເອງ ຈາກຍາວສູ່ສັ້ນ, ຈາກສັ້ນສູ່ຍາວ, ມັນຊິທົດໃຫ້ພໍດີ. ເຂົ້າໃຈບໍ່? ສັງເກດເບິ່ງ, ສ່ວນຫຼາຍເຮົາເບິ່ງບໍ່ເປັນ, ໄປເອົາຕາໄປເບິ່ງ, ມັນເຈັບເບິດຂຸມຕາ. ເສີຍຕາກໍຢູ່ທຳມະຊາດຂອງມັນປົກກະຕິ, ແຕ່ເອົາຄວາມຮູ້ສຶກນະ, ຮູ້ຈັກບໍ່ຄວາມຮູ້ສຶກ? ເວລາເອົາໜາມມາແທງຕີນ, ຕາບໍ່ໄດ້ໄປເບິ່ງເດ້, ມັນຮູ້ສຶກເຈັບໂລດ. ແນວນັ້ນແຫຼະ, ຮູ້ສຶກແນວນັ້ນ, ຮູ້ສຶກເບົາໆ. ຄັນຜູ້ໃດມັກງ່ວງໆຫັ້ນ ຕັ້ງສະຕິໄວ້ສະເພາະໜ້ານີ້, ຕັ້ງໜ້າຜາກນີ້, ຈ້າງກໍບໍ່ງ່ວງ. ມັນຊິເບົາ ດີບໍ່ດີມີແສງສະຫວ່າງອອກ. ມັນບໍ່ງ່ວງເດ້, ນັ່ງສ່ອງໃສ່, ແຕ່ເຮັດບໍ່ເປັນໂລດ, ເຈັບເບິດຕາ, ປວດມຶນໄປເບິດນະ. ນັ້ນແຫຼະ, ອາລົມມັນຊິປັບເອງ ປັບໜ້ອຍລົງເບົາ ຄືວ່າຫັ້ນແຫຼະ ຮູ້ທຸກຊອກທຸກມຸມເລີຍ ຮູ້ພ້ອມສະເພາະເຊິ່ງກາຍທັງປວງ. ກາຍທັງປວງ ກາຍນີ້ເຮົາໄດ້ເຂົ້າໃຈຕັ້ງແຕ່ວ່າຮ່າງກາຍນີ້ນະ ມັນກະແມ່ນ ແຕ່ວ່າລົມມັນກະຄືກາຍ. ກາຍັງ ຍັດຕະດາຫັງ ອັດສະສະປັດສະສັງ ເຮົາກ່າວວ່າ ໄອ້ກາຍນະ ລົມກະຄືກາຍ ໃນກາຍທັງຫຼາຍ ເພິ່ນວ່າ ລົມອັດສະສະປັດສະສັງ ກາຍລະອຽດ ເປັນກາຍຫຍາບ ເຂົາເຈົ້າເບິ່ງ ມັນສຳຜັດກັນ ແຕ່ມັນກະສຳພັນກັນ. ລົມນີ້ຊິສຳພັນເບິດທຸກຢ່າງ ສຳພັນກັບກາຍ ກັບເວທະນາ ກັບຈິດ ກັບທຳ ລົມນະ. ສັງເກດເດີ ດຽວຊິເທດໄປຮອດຂັ້ນທີ 16 ນະ ຍັງບໍ່ໄດ້ປະລົມນະ. ແມ່ນເຮົາປະລົມ ມັນຊິເປັນບ້າ ຊິກິນຫົວ ເພາະວ່າມັນ ຫຼັກມັນຂົນ ເຊືອກຂາດ. ສະຕິຄືເຊືອກ ລົມນີ້ຄືຫຼັກເລີຍແຫຼະ ເຫັນບໍ່? ເຊືອກຂາດກະໄປເລີຍ ຫຼັກກະຍັງຢູ່ ເຊືອກມັນຂາດເດ້ ສະຕິໄປເລີຍ. ລາງເທື່ອຫຼັກຂົນໄປນຳກັນກັບເຊືອກ ຫອບໄປເລີຍ. ມັນລະງັບ ກາຍມັນເລີ່ມລະງັບ ຕ້ອງເຮົາເບິ່ງມັນປັບເບົາ ຄວາມລະອຽດຊິເດັ່ນຂຶ້ນເດ້ບາດນີ້ ອີ່ຫຍັງຕ່າງໆກະຊິປາກົດ. ແຕ່ວ່າກ່ອນຊິສະຫງົບ ສ່ວນຫຼາຍນີ້ຊິມັກຄືມີໄຮມາໄຕ່ນຳໜ້າ ຊິເຂົ້າຕາ ເຂົ້າຫູ ເຂົ້າດັງ ແຕ່ມັນບໍ່ໄດ້ມີຫຍັງດອກ ມັນເປັນອາການ ໄອ້ທີ່ວ່າລົມມັນລະງັບ ເສັ້ນເລືອດຝອຍຕ່າງໆ ມັນລະອຽດລົງນະ. ພໍຫາຍໃຈເບົາໆ ມັນກະຊິເຄືອງ ຄັນ ແຕ່ບໍ່ດົນດອກ ຄັນບໍ່ໄດ້ໃສ່ໃຈກະຊິຫາຍໄປ. ແລ້ວກະຕັ້ງຂຶ້ນໃໝ່ ເຊົາຫາຍໃຈໃໝ່. ລອບສຸດທ້າຍ ຈະຕຸກາທີໜຶ່ງຫັ້ນ ເພິ່ນເອີ້ນວ່າ ປັດສຳພະຍັງ ກາຍະສັງຂາລັງ ອັດສະສະ ປັດສະສະ ຄືທຳກາຍສັງຂານໃຫ້ລະງັບບາດ. ທຳອິດນະຮູ້ພ້ອມສະເພາະເຊິ່ງກາຍສັງຂານ ໂຕສຸດທ້າຍ ທຳກາຍສັງຂານໃຫ້ລະງັບ ຄືລົມ ເຮັດໃຫ້ລົມລະງັບຈົນເບິດ. ລົມລະງັບເບິດ ແລ້ວຊິເປັນ ແຕ່ຊິເຂົ້າສູ່ປີຕິບາດນະ ແຕ່ຊິມີອາການຫຼາຍໆຢ່າງ ໂຕເບົາ ໂຕລອຍ ໂຕໂຍກ ໂຕຄອນ ໂຕຍາວໆກະມີເດ້ ຍືດຂຶ້ນກະມີ ໂຕໃຫຍ່ໆກະມີອີກເດ້ຫັ້ນນະ. ຫັນແຕ່ເຂົ້າ ຫັນແຕ່ອອກ ມັນເບົາ ມັນສຽດສີກັນຫັ້ນນະ ຮູ້ສຶກວ່າມັນໜາຂຶ້ນ ໜາຂຶ້ນ ໂຕໃຫຍ່ຂຶ້ນ ເປັນໄດ້. ອັນນີ້ກະປີຕິຄືກັນ ເຂົ້າໃຈບໍ່? ບໍ່ຕ້ອງຢ້ານຫົວມັນດອກ ມັນບໍ່ໄດ້ໃຫຍ່ດອກ ສ່ຳເກົ່າມັນຫັ້ນແຫຼະ ມັນເປັນຄວາມຮູ້ສຶກຂອງຈິດ. ອັນນີ້ບັດຢ້ານ ເທດໄວ້ໃຫ້ຟັງເບິດແຫຼະ ບັດເປັນກະຍັງຢ້ານຢູ່ດີ. ນັ້ນແຫຼະ ເຮົາບໍ່ໃສ່ໃຈຟັງໃຫ້ຄັກໆ ມັນເປັນຈັ່ງຊີ້ລະເຮັດຈັ່ງຊັ້ນ ເຮົາຈື່ຢູ່ເພິ່ນເວົ້ານະ ອາຈານນະໄດ້ຍ້ອນແນວນີ້ ເພິ່ນເທດເນາະ ເທດກະຟັງໄປທຳມະດາ ແຕ່ຂ້ອຍບັດເປັນຫຍັງຂ້ອຍໄປແລ່ນເອົາມາເປັນທີ່ເພິ່ງ ຢືນເດີນນັ່ງນອນ ພູດຄິດທຳກິດອະໄລກຳນົດຮູ້ແຄ່ນັ້ນ ຂ້ອຍມີຄວາມຮູ້ນະ ບໍ່ໄດ້ຟັງຫຼາຍເທົ່າຊຸມເຈົ້າຊ້ຳ ຂ້ອຍຍັງເອົາໂຕລອດ ຮູ້ບໍ່ທັນມັນບໍ່ຮູ້ ຮູ້ຊື່ໆນີ້ແຫຼະ ບໍ່ໄປນຳຫົວມັນ ຮູ້ຈົນຜ່າລົງເລີຍ ຈົນບໍ່ມີຫຍັງມາແຊກ ຈົບ ນັ້ນເດ້ ມັນເກີດປີຕິ ຂົນລຸກຂົນພອງ ໂຕແໜ້ນເຂົາກະແມ່ນຄືກັນນີ້ ຮັດເຂົ້ານີ້ ໜ້າມຶນທ່າເຂົາເລີຍ ຮັດເຂົ້າເລີຍ ຫາຍໃຈໄວຂຶ້ນ ໄວຂຶ້ນ. ຄັນເປັນແບບນັ້ນມັນຊິແລ່ນເຂົ້າສູ່ຊານ ແຕ່ຖ້າມັນເປັນແບບເບົາໆ ນຸ້ມໆ ໂຕນີ້ ມັນຊິດີ. ຫຼັງຈາກຫັ້ນລົມເບິດ ມັນຊິເຢັນ ເຢັນ ຊາບຊ່ານ ມາເກີດປີຕິ ຫັ້ນແຫຼະນະ ຫັ້ນແຫຼະ ເຂົາເຈົ້າກະຢ້ານເຮົາຫຼົງ ກະເວົ້າໄວ້ວ່າ ປີຕິປະຕິສັງເວທີ ບາດນີ້ ຫັ້ນນະ ເຂົ້າສູ່ໝວດເວທະນາເດ້ບາດນີ້ ປີຕິປະຕິສັງເວທີ ໄອ້ຫາຍໃຈເຂົ້າຫາຍໃຈອອກ ເຮົາຮູ້ພ້ອມສະເພາະເຊິ່ງປີຕິ ຫາຍໃຈເຂົ້າຫາຍໃຈອອກ ເຫັນບໍ່? ເຮົາວ່າມັນເປັນປີຕິຊື່ໆນະ ເທົ່ານັ້ນ ໃຫ້ຮູ້ເທົ່ານັ້ນ ແລ້ວກະເບິ່ງມັນ ຫຼັງຈາກຫັ້ນມັນກໍລະງັບລົງ ເລີຍຫັ້ນໄປກໍສຸກບາດນີ້. ປີຕິຫັ້ນຍັງບໍ່ທັນສຸກ ຄືຊິສຸກນີ້ແຫຼະ ຄືສຸກກໍວ່າມັນສຸກແຫຼະ ຜູ້ບໍ່ຮູ້ກໍໄດ້ ແຕ່ປີຕິລະວ່າແມ່ນມີຄວາມສຸກ ບໍ່ແມ່ນ ຍັງບໍ່ໄດ້ສຸກດອກ ມັນຊາບຊານໃນຈິດຊື່ໆ ນັ້ນນະ. ປີຕິລະງັບລົງ ມັນຈຶ່ງເຂົ້າສູ່ສຸກ. ປີຕິຫັ້ນຄືກັນກັບກິ່ນແກງ ຫອມເປັນຕາແຊບແທ້ເດ້ ຫອມອີ່ຫຍັງກໍບໍ່ໄດ້ແຊບໄດ້ຫັ້ນນະ ເພິ່ນເປັນຕາຊື່ໆ. ພຸ້ນແຫຼະ ຈົນໄດ້ຊີມນີ້ແຊບບາດນີ້ ນັ້ນຄືສຸກ ເຂົາເຈົ້າວ່າ. ພໍສຸກແລ້ວກໍ ໂອ້ ອັນຈິດນີ້ດີແລ້ວ ບາດຈິດເປັນກຸສົນທີ່ສຸດເລີຍ. ຈິດເຂົ້າສູ່ສຸກແລ້ວເປັນກຸສົນ ຄິດດີເກີດກຸສົນສັງກັບປະ ຄິດມາກເລີຍ ຄິດຫຼາຍດ້ວຍນະ ຄິດດີຫັ້ນແຫຼະ ແຕ່ມັນກໍຊິຫຼາຍໄປ ບັດສຸດທ້າຍຄິດມາກໆ ບາດນີ້ສະມາທິມັນຊິຄາດເຄື່ອນ. ພະເຈົ້າເລີຍຢ້ານເຮົາຫຼົງ ກໍເລີຍໃຫ້ວ່າ ສຸຂະປະຕິສັງເວທີ ໃຫ້ພ້ອມສະເພາະເຊິ່ງສຸກ ຫັນແຕ່ເຂົ້າຫັນແຕ່ອອກດັ່ງນີ້. ໃນບາດນີ້ ພໍສຸກແລ້ວຊິປຸງ ຈິດຕະສັງຂາລັງ ປະຕິສັງເວທີ ເພິ່ນກໍໃຫ້ຮູ້ອີກວ່າ ໃຫ້ຮູ້ພ້ອມເຊິ່ງຈິດສັງຂານ. ມັນເປັນຈິດສັງຂານຊື່ໆ ສັງຂານຄືຄວາມປຸງແຕ່ງນະ ປຸງແຕ່ງໄປຕາມທີ່ມັນໄດ້ມາ ຮູ້ມາ. ລາງເທື່ອກໍເປັນສັນຍາກໍມີ ລາງເທື່ອກໍເປັນເວທະນາ ລາງເທື່ອເປັນວິຕົກ ມັນກໍປຸງໄປຕາມນັ້ນ ຕາມທີ່ມັນຊາບຊັດມານະ ເຂົາເຈົ້າວ່າປຸງໄປ. ຖ້າສຸກກໍປຸງຕັ້ງແຕ່ເລື່ອງສຸກ ຄິດດີຖ້າສຸກນະ ຖ້າທຸກປຸງໄປໃນທາງທີ່ບໍ່ດີຫັ້ນນະ ເຂົ້າໃຈບໍ່? ນັ້ນແລ້ວແຕ່ມໍລະນະລັບມາ ເຂົ້າໃຈ? ເພິ່ນຢ້ານເຮົາຫຼົງ ນີ້ແລ້ວ ຕະສັງຂາລັງ ປະຕິສັງເວທີ ຮູ້ພ້ອມ ເຮົາເປັນຜູ້ຮູ້ພ້ອມສະເພາະເຊິ່ງຈິດສັງຂານ ຫາຍໃຈເຂົ້າ ຫາຍໃຈອອກ. ພໍມັນປຸງໄປ ຈິດນີ້ມັນກໍເມື່ອຍ ເມື່ອຍ ອ່ອນເພຍ ສະມາທິຄາດເຄື່ອນ ເພິ່ນກໍເລີຍ ປັດສຳພະຍັງ ຈິດຕະສັງຂາລັງ ອັດສາສະປັດສາສະ ທຳຈິດສັງຂານໃຫ້ລະງັບ. ເຫັນເດ້ ກໍຄືຈໍ່ຮູ້ ຊອມເບິ່ງໃຫ້ມັນຮູ້ ໃຫ້ຮູ້ໄວໆ. ຫຼັງຈາກຮູ້ເທື່ອໜຶ່ງຍັງບໍ່ທັນຍິ່ງເດ້ ເຫັນເດ້ ເພິ່ນວ່າ ອະພິນຍະຍະ ເປັນໄປເພື່ອຄວາມຮູ້ຍິ່ງ, ສຳໂພທະຍະ ເປັນໄປເພື່ອຄວາມຮູ້ພ້ອມ. ຮູ້ເທື່ອທີໜຶ່ງມັນກໍຍັງບໍ່ຍິ່ງ ກໍຮູ້ອີກ ຮູ້ອີກ ຮູ້ອີກ ຮູ້ເລື້ອຍໆຫັ້ນແຫຼະ. ມັນຊິເປັນຫຍັງກໍຢ່າ ມັນຊິຮູ້ ມັນຮູ້ຖີ່ເຂົ້າ ຖີ່ເຂົ້າ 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 ມັນເປັນຈະໂລເດ້ບັດນີ້. ມັນທັນກັນເດ້ ມັນຊິເຂົ້າໄປສູ່ອຸເບກຂາ ອຸປະເຂົ້າໄປ ອິກຂະຈ້ອງດູ ລະຫວ່າງກິເລດກັບຄຸນທຳ ລືມບາດ ຈຳນຳບໍ່ໄດ້ອີກບາດນີ້. ມັນເປັນຈັ່ງຊີ້ ເອົາແລ້ວບາດນີ້ລືມ ເປັນອຸເບກຂານີ້ ບາງຄົນເປັນນານເດ້. ຫຼວງພໍ່ໃຫຍ່ເພິ່ນວ່າ ມີພະບາງອົງແຕ່ຄັ້ງພຸດທະການເປັນຮອດ 2 ປີ ຊື່ໆ ກິນຫຍັງບໍ່ໄດ້ເລີຍ ບໍ່ຮູ້ຄ່ຳ ບໍ່ຮູ້ມືດ ບໍ່ຮູ້ແຊບ ບໍ່ຮູ້ນົວ ກິນໄປຊື່ໆ. ຈິດສະຫຼັດສັນຍາຫັ້ນນະ ເຫັນບໍ່? ແຕ່ໂຕນີ້ເບິ່ງຍາກ ຍາກ ສຸກຍັງເບິ່ງໄດ້ ທຸກຍັງເບິ່ງໄດ້ນະ ແຕ່ເວທະນາປະເພດນີ້ເບິ່ງຍາກເລີຍ ອະສຸຂະມະທຸກຂາ ບໍ່ສຸກແລ້ວກໍບໍ່ທຸກ ເບິ່ງຍາກ. ດັ່ງຈະຫັ້ນ ຈິດເປັນຄືງົງໆ ເປັນຊຶມໆ ເປັນເງົາໆໄປໄດ້ບາດນີ້ນະ. ເອົາ ມັນເລີ່ມຊິຄາຍອອກ ເລີ່ມແລ້ວ ມັນຊິເລີ່ມຊິມາປຸງເດ້ ເຂົ້າໃຈບໍ່? ຕອນມັນລະງັບຢູ່ ເຮົາກຳນົດບໍ່ເປັນ ເຂົ້າໃຈບໍ່? ອັນນີ້ມັນຊິຄາຍອອກແລ້ວ ເລີ່ມແລ້ວບາດນີ້ ເລີ່ມຫາເລື່ອງໄດ້ບາດນີ້. ຈັກໜ້ອຍກໍນ້ອຍໃຈເດ້ ບໍ່ແມ່ນກູເປັນໂລກຊຶມເສົ້າບໍ? ໄປແລ້ວບາດນີ້ແລ້ວ ເລີ່ມໄດ້ບາດນີ້. ຈັກໜ້ອຍກໍຫົດຫູ່ແລ້ວບາດ ເປັນບໍ່ເບີກບານ ເປັນແບບຄືເປັນກຳພ້າກຳພ້ອຍໄປແລ້ວບາດນີ້ ເຫັນບໍ່? ຈິດແບບ ຈັກຊິວ່າແນວໃດ ມັນຫົດຫູ່ ມັນທໍ້ແທ້ ນ້ອຍໃຈກໍມີອີກບາດນີ້. ເອົາແລ້ວເດີບາດນີ້ ສ່ວນມາກຢາກເປັນທາງໂລກປະສາດ ເພິ່ນຊິຢ້ານໄປທາງນັ້ນ ພໍມາຮອດນີ້ ເພາະມັນລະງັບຢູ່ນານແລ້ວ ແຕ່ວ່າມັນກໍຮູ້ຂອງມັນຫັ້ນແຫຼະ. ບາງຄົນຊິເປັນຄືຫຼວງພໍ່ ເພິ່ນເປັນຕັ້ງ 4 ເດືອນ ເປັນອີ່ຫຍັງກໍເປັນດົນເພິ່ນນະ ເປັນອັນໂຕເຢັນຫັ້ນກໍເປັນບັກດົນໆ ສືບຂີ້ມູກຢູ່ຫັ້ນ ຜ້າບຸກຫົວກໍເຢັນ ແຕ່ຂ້ອຍກໍເປັນຢູ່ ເປັນປະມານອາທິດໜຶ່ງ ອັນໂຕເຢັນຫັ້ນ ອັນໂຕບັກຊື່ໆນີ້ກໍເປັນປະມານອາທິດໜຶ່ງຄືກັນອີກ ອາດຕະມາ ໂອ້ຍ ຄືມາໂງ່ຕາຍ ແຕ່ມາກອກສາບຫົວຕົວເດີມ ປະຕິບັດມາຫາສະແປກ ຍັງບໍ່ລືມເບິດ ເພິ່ນວ່າ ແຕ່ກີ້ນະນາ ເທດຫຼາຍຕາຕາ ມາຮອດນີ້ພັດລືມເບິດ ຕາຍແລ້ວ ກູຖອຍຫຼັງເລີຍໄດ໋ບາດນີ້ ຈຳຫຍັງກໍບໍ່ໄດ້ ຈຳໝູ່ກໍບໍ່ໄດ້ ຈື່ເຫັນແຕ່ໜ້າລາວເຮັດແນວນີ້ ຈະຄິດ ຄິດບໍ່ເປັນນະ ນັ້ນແຫຼະ ນັ້ນແຫຼະ ອັນນີ້ກໍຄືເວທະນາແຫຼະ ມັນບໍ່ສຸກບໍ່ທຸກນະ ຫຼັງຈາກຫັ້ນກໍຫຼົງທີ່ ຈິດກໍເລີ່ມເສົ້າແລ້ວບາດນີ້ ຫົດຫູ່ແລ້ວບາດນີ້ ເພິ່ນກໍຢ້ານເຮົາຫຼົງບາດນີ້ ອະພິປະໂມທະຍັງຈິດຕັງ ທຳຈິດໃຫ້ປະໂມດ ເຫັນບໍ່? ເຮົາຕ້ອງປຸກເລົ່າຂຶ້ນມາເອງເດ້ບາດນີ້ ມັນກໍຕ້ອງມີທຳມະ ທຳມະທີ່ເຮົາໄດ້ຍິນໄດ້ຟັງມາຕ່າງໆຫັ້ນນະ ເຮັດແນວໃດຈິດຊິປະໂມດ ຫັ້ນໄດ້ບໍ່? ຕ້ອງປາລົບທຳຂຶ້ນມາອີກບາດ ມີສະຕິ ຍັງຈອບຊອມເບິ່ງຢູ່ຫັ້ນ ເຂົ້າໃຈບໍ່? ມັນຊິເກີດທຳມະວິຈະຍະເກີດຂຶ້ນຫັ້ນນະ ກັບຈິດຫັ້ນນະ ແລ້ວກໍຊິເກີດໄອ້ສະຕິທີ່ດິ່ງລົງໄປທີ່ດີໆຫັ້ນນະ ມັນເກີດທຳມະວິຈະຍະ ເກີດວິລິຍະ ເກີດປັດສັດທິ ເກີດປີຕິຂຶ້ນມາອີກ ຈິດມັນຊິຟູຂຶ້ນອີກ ເຂົ້າໃຈບໍ່? ແລ້ວກໍຊິມີສະມາທິ ພໍໂຕນີ້ເດັ່ນຊັດແລ້ວບາດ ເອົາບາດ ຈິດມັນກໍແຊ່ມຊື່ນເບີກບານ ປາໂມດ ກໍໄປຕໍ່ໄດ້ບາດ ເພິ່ນກໍເລີຍວ່າ ສະມະຖາຫັງຈິດຕັງ ທຳຈິດໃຫ້ຕັ້ງໝັ້ນຢູ່ ຫັນແຕ່ເຂົ້າຫັນແຕ່ອອກ ທຳຈິດໃຫ້ມັນຕັ້ງໝັ້ນ ຫາຍໃຈເຂົ້າ ເບິ່ງ ສັງເກດເບິ່ງ ຈິດມັນບໍ່ກະເພື່ອມນະ ຕັ້ງໝັ້ນ ບໍ່ແມ່ນບໍ່ເຂົ້າບໍ່ອອກ ຊານກໍໄດ້ ເຮັດໃຫ້ຈິດມັນຕັ້ງໝັ້ນ ປະຄອງ ຫາຍໃຈເຂົ້າ ມີຫຍັງບໍ່? ບໍ່ມີ. ຫາຍໃຈອອກ ມີຫຍັງປາກົດ? ບໍ່ມີ. ຈິດອະກຸສົນ ຈິດກຸສົນ ສະບາຍ ເຮັດໃຫ້ຈິດມັນຕັ້ງໝັ້ນ ແນ່ວແນ່ຢູ່ກັບປັດຈຸບັນອາລົມ. ຫຼັງຈາກຫັ້ນອີກ ວິໂມຈະຍັງຈິດຕັງ ທຳຈິດໃຫ້ປ່ອຍ ບໍ່ໃຫ້ມີແນວຕິດຄ້າງເລີຍ. ຫາຍໃຈເຂົ້າ ສັງເກດເບິ່ງ ບໍ່ມີຫຍັງ ປ່ອຍອອກ ຫາຍໃຈອອກ ຫາຍໃຈເຂົ້າ ບໍ່ມີຫຍັງ. ອັນນີ້ຄືໝວດຈິດລ້ວນໆເດ້. ແຕ່ສ່ວນຫຼາຍມັນມາຮອດນີ້ມັນກໍສັບສົນແລ້ວ ມັນໄປຕໍ່ບໍ່ໄດ້ແລ້ວບາດ ຈັກແມ່ນອີ່ຫຍັງ ຕົວແມ່ນຫຍັງແລ້ວບາດ ມັນຫຼອກຫົວເພິ່ນ ລາງເທື່ອມັນຂີ້ຕົວະອີກເດ້ບາດ ຖາມຕອບ ຖາມຕອບກັນໄປລະບ້າເລີຍ ລະບ້າຊິກິນຫົວເລີຍເດ້ບາດ ເພາະວ່າຈິດມັນບໍ່ຕັ້ງໝັ້ນ ມັນປຸ້ງ ເພິ່ນຍັງບໍ່ຮູ້ເດ້ ເພິ່ນວ່າມັນເກີດປັນຍາ ບໍ່ໄດ້ແມ່ນເດ້ຫັ້ນນະ ວິປັດສະນູແຫ່ງກິເລດເດ້ ມັນຊິໃສ່ຫົວເພິ່ນ ແມ່ນຊັ້ນ. ຫຼັງຈາກຫັ້ນເພິ່ນກະອະນິດຈານຸປັດສີ ເຮົາເປັນຜູ້ຕາມເຫັນເຊິ່ງຄວາມບໍ່ທ່ຽງ ບາດນີ້ ເອົາໄດ້ບາດນີ້ ຕາມເຫັນເຊິ່ງຄວາມບໍ່ທ່ຽງຢູ່ເປັນປະຈຳ ຫັນແຕ່ເຂົ້າຫັນແຕ່ອອກ ດັ່ງນີ້ ເຮົາສົນເດ້ ເຫັນບໍ່? ຫາຍໃຈເຂົ້າ ຈັ່ງນັ້ນມັນອອກ ອ້າວ ເປັນເອງເດ້ ຫາຍໃຈອອກ ເຂົ້າ ເຂົ້າແລ້ວກໍອອກ ອອກແລ້ວກໍເຂົ້າ ມັນບໍ່ໄດ້ທ່ຽງຕົວະນີ້ ແມ້ແຕ່ລົມຫາຍໃຈກໍບໍ່ໄດ້ທ່ຽງ ຊິໄປເອົາຫຍັງໃນໂລກອັນນີ້ຫັ້ນນະ. ເບິ່ງຈົນຕິດເລີຍບາດ ຈົນເຫັນເປັນທຳມະຊາດເລີຍບາດນີ້. ໂອ້ ເນາະ ເປັນເອງເວີຍ ບໍ່ທ່ຽງ ລົມຫາຍໃຈກໍຍັງບໍ່ທ່ຽງ ມັນບໍ່ທ່ຽງໄປເບິດເລີຍ ໃຫຍ່ຂຶ້ນເບິດເລີຍ ບັດໃນໂລກທາດນີ້ນະ ບໍ່ມີຫຍັງທ່ຽງດອກ ສິ່ງໃດເກີດຂຶ້ນ ສິ່ງນັ້ນຍ່ອມດັບໄປເປັນທຳມະດາເລີຍ ແນ່ ຫຼັງຈາກຫັ້ນກໍຊິເກີດຄວາມຈາງຄາຍ ເກີດຄວາມຈາງຄາຍ ວິລາຄະ ທີ່ເຮົາເຄີຍເກາະຕິດ ທີ່ເຮົາເຄີຍຍຶດຖືຫັ້ນນະ ມັນຄາຍອອກນະ ເຄີຍຍຶດໝັ້ນຖືໝັ້ນສິ່ງໃດ ມັນຈາງໄປ ຈາງຮອດປາກພຸ້ນບາດນີ້ ກິນຫຍັງກໍຊື່ໆຢູ່ເລີຍບາດນີ້. ເຫັນບໍ່? ເຫັນຄວາມຈາງຄາຍ. ຫຼັງຈາກຫັ້ນກໍຊິເຫັນຄວາມດັບໄປອີກບາດນີ້ ເພິ່ນເອີ້ນນິໂຣທານຸປັດສີ. ອີ່ຫຍັງເກີດຂຶ້ນແລ້ວກໍດັບໄປ ເກີດຂຶ້ນຕັ້ງຢູ່ແລ້ວກໍດັບໄປ ໄປດັບໄປ ເຫັນບໍ່? ສຸດທ້າຍ ປະຕິນິດສະຄານຸປັດສີ ອັດສາສະປັດສາສະ ຕາມເຫັນຄວາມສະຫຼັດຄືນຢູ່ເປັນປະຈຳ ຫັນແຕ່ເຂົ້າ ຫັນແຕ່ອອກແລ້ວນີ້ ມັນສະຫຼັດບາດມາຫັ້ນ ບໍ່ເອົາເວີຍ ເອົາຢູ່ບໍ່ອັນນີ້ ບໍ່ ເອົາມາເຮົາຈະໄປ ດຽວກໍຕາຍ ເອົາຢູ່ບໍ່ອັນນະ ບໍ່ ຫຍັງກໍບໍ່ເອົາ ສະຫຼັດ ເບິ່ງແຕ່ກີ້ເອົາຫັ້ນແຫຼະ ພໍພິຈາລະນາຢູ່ເດ້ ມາຫັ້ນບໍ່ເອົາເວີຍ ບໍ່ເອົາ ເອົາມາຈະໄປ ດຽວກໍຕາຍຫັ້ນນະ ນັ້ນ ມັນຊິເປັນຈັ່ງຊີ້ ລະບົບຂອງຈິດ ເຂົ້າໃຈບໍ່? ອັນນີ້ຄືໃນລະບົບຂອງໄອ້ອານາປານະສະຕິ ໃນມະຫາສະຕິປະຖານ ມັນມີຫຼາຍຢ່າງໃນການຈະເລີນວິປັດສະນາຫັ້ນນະ ແລ້ວແຕ່ຈະລິດຂອງຄົນ ແຕ່ບາງຄົນເຂົາເຈົ້າກໍ ແຕ່ວ່າເຮັດເບິ່ງເດີ ເທື່ອມັນຖືກກັບເຮົາແຕ່ລະຢ່າງທີ່ພະອາຈານບອກມາ ເພາະຈະລິດຂອງມັນຕ່າງກັນ ແບບໜຶ່ງຫັ້ນ ເອົາ ໃນເມື່ອຈະເລີນສະມາທິໄດ້ໃນລະດັບໜຶ່ງແລ້ວຫັ້ນນະ ເຂົ້າฌານກໍໄດ້ແລ້ວຊີ້ນະ ບໍ່ເຂົ້າບໍ່ອອກ ຖອນອອກມາບາດນະ ຖອນອອກມາມີສະຕິຢູ່ສະເພາະໜ້ານັ້ນທີດຽວ ມາສັງເກດການ ເບິ່ງ ພິຈາລະນາຮູບນາມຂັນຫ້ານີ້ ນີ້ຄືຕັ້ງວ່າຢູ່ໃນຖານກາຍກໍໄດ້ກ່ອນໝູ່ເລີຍ ຂັນຫ້າ ມັນມີຫຍັງໃນຮູບ ເວທະນາ ສັນຍາ ສັງຂານ ວິນຍານ ໜຶ່ງກອງ ໜຶ່ງຄືກອງຮູບ ຕັ້ງຈົນເທີ ສັງເກດເບິ່ງ ສັງເກດເບິ່ງ ອັນເຈົ້າຂອງນັ່ງຫັ້ນນະ ຄືຜູ້ອື່ນນີ້ນະ ເພິ່ນນີ້ກຳລັງນັ່ງຢູ່ເວີຍ ນັ່ງ ສັງເກດເບິ່ງ ເບິ່ງຮູບຫັ້ນນະ ຮູບນາມອັນນີ້ ໃຫ້ເບິ່ງ ໃຫ້ເບິ່ງໃຫ້ເປັນພະໄຕລັກເດ້ ເປັນອະນິດຈັງ ທຸກຂັງ ອະນັດຕາ ຮູບມັນບໍ່ໄດ້ທ່ຽງເນາະ ມັນກໍເສື່ອມສະຫຼາຍ ມັນປະກອບໄປດ້ວຍສິ່ງຕ່າງໆ ສັງເກດເບິ່ງ ຈັກໜ່ອຍມັນກໍມີການແປປວນໄປ ມີອາການເຈັບປວດໄປຫັ້ນນະ ເພິ່ນເອີ້ນວ່າເວທະນາ ກໍຮູ້ເມື່ອ ຮູ້ເມື່ອຄີງ ຮູ້ເມື່ອກາຍນີ້ຄືຮູ້ເມື່ອຄີງ ເຂົາເຈົ້າວ່າ ມັນເປັນຫັ້ນເປັນນີ້ ຮູ້ເມື່ອເຈັບປວດ ເພິ່ນເອີ້ນວ່າຮູ້ເມື່ອເວທະນາ ເຈັບຫັ້ນປວດນີ້ ເວທະນາເພິ່ນວ່າ ຮູ້ເມື່ອຄີງ ແລ້ວກໍຮູ້ເມື່ອຄວາມ ເວລາມັນຄິດປຸງແຕ່ງ ອັນ ຮູ້ເມື່ອໃຈ ອັນນະ ໃຈມັນເປັນ ມັນຄິດ ຈິດນັ້ນແຫຼະ ຈິດໃຈອັນດຽວກັນນະ ແຕ່ກໍຮູ້ເມື່ອຮູ້ທຳອາລົມທີ່ມັນເກີດຂຶ້ນ ບໍ່ວ່າຊິເປັນໄອ້ນິວອນຕ່າງໆຫັ້ນນະ ມາກຸມລຸມຈິດໃຈ ມັນເປັນອາລົມຊື່ໆ ເຂົ້າໃຈ ມາພິຈາລະນາຊື່ໆ ມັນບໍ່ແມ່ນຕົວຕົນ ບໍ່ທ່ຽງຫັ້ນນະ ບໍ່ແມ່ນຕົວຕົນ ເປັນທຸກ ທົນຢູ່ບໍ່ໄດ້ ຖ້າເຮົາໄປຍຶດຕິດ ໃຫ້ເບິ່ງ ໃຫ້ເບິ່ງເປັນຈັ່ງຊີ້ ພິຈາລະນາໄປໄປມາມາ ຮູບນາມຂັນຫ້ານະ ຕໍ່ມາໂຍງໃສ່ກັນກັບອາຍະຕະນະ 12 ໃນຫົກນອກຫົກ ທາງໃນນີ້ເປັນເຄື່ອງຮັບ ຕາ ຫູ ດັງ ລີ້ນ ກາຍ ໃຈ ເປັນເຄື່ອງຮັບ ທາງນອກເປັນອາລົມທີ່ຈອນເຂົ້າມາ ບໍ່ວ່າຊິເປັນຮູບ ສຽງ ກິ່ນ ລົດ ໂຜດ ສັບພະ ທຳມາລົມ ສັງເກດເບິ່ງ ຖ້າຈິດລະອຽດແລ້ວມັນຊິສັງເກດໄດ້ ໂດຍສະເພາະຜູ້ທີ່ມີສະມາທິນັ້ນແຫຼະ ຜູ້ບໍ່ມີສະມາທິນີ້ຍາກ ຈັກໜ້ອຍກໍເຫງົານອນ ຄັນບໍ່ເຫງົານອນກໍເຊັງໂລດ ຫງຸດຫງິດ ເພາະຫຍັງ? ສະຕິເຮົາບໍ່ພໍເດ້ ຄວາມພຽນກໍບໍ່ມີຫັ້ນນະ ເຂົາເຈົ້າ ແຕ່ຜູ້ມີສະມາທິມັນຊິເບິ່ງງ່າຍ ເຫັນໄດ້ງ່າຍ ນັ້ນ ເວລານັ່ງຢູ່ ມັນກໍມີດອກສິ່ງທີ່ມັນປາກົດຂຶ້ນ ນັ່ງ ແຕ່ວ່ານັ່ງ ການເບິ່ງຫັ້ນຢູ່ໃນລົມຫາຍໃຈເດ້ ລືມບອກໄປ ບໍ່ໃຫ້ປະໃນລົມຫາຍໃຈນະ ເຂົ້າໃຈບໍ່? ແຕ່ວ່າສິ່ງໃດທີ່ໂຜອອກຂຶ້ນມານະ ໄປຮູ້ໂລດ ສິ່ງນະ ຮູ້ແລ້ວປະມັນຢູ່ຫັ້ນແຫຼະ ກັບມາເບິ່ງລົມຫາຍໃຈ ເບິ່ງກໍຢ່າໄປດຶງ ຢ່າໄປໜ່ວງ ຢ່າໄປນ້າວຫົວມັນ ສ່ວນຫຼາຍເຮົາເບິ່ງຜິດ ຈິດອະກຸສົນໂຜຂຶ້ນມາຢາກຮ້າຍແລ້ວບາດ ຢາກໃຫ້ມັນດັບ ສູ້ກັບມັນແລ້ວຈັ່ງ ໂອ້ຍ ເຂົ້າທາງມັນເລີຍ ມັນດຶງແລ່ນເລີຍແຫຼະບາດ ບໍ່ ໃຫ້ເຫັນໂສມໜ້າມັນໂຜຂຶ້ນມາອີກແລ້ວ ນາງອັນນີ້ເພິ່ນວ່າຊັ້ນເດ້ ທ້າວອັນນີ້ວ່າຊັ້ນເດ້ ເບິ່ງຄືເບິ່ງໝູ່ນີ້ນະ ຮູ້ຊື່ໆ ກະຢ່າມັນລະ ຮູ້ມັນເສີຍໆ ແລ້ວກະເບິ່ງລົມຫາຍໃຈ ຈິດອະກຸສົນເກີດ ລົມຫາຍໃຈຮ້ອນວຶ້ນ ໂອ້ ເນາະ ຈິດອະກຸສົນເກີດ. ເວລາຈິດເປັນກຸສົນເກີດຂຶ້ນ ລົມຫາຍໃຈກໍເຢັນ ດີໃຈເກີດຂຶ້ນ. ມັນຮູ້ຈັ່ງຊັ້ນເດ້ ເບິ່ງ ຮູ້ແລ້ວກໍວາງ ຢູ່ກັບລົມຫາຍໃຈ ເອົາຢູ່ຈັ່ງຊັ້ນ. ມັນຊິເປັນຫຍັງ ຊ່າງຫົວມັນແລ້ວເວີຍ. ຂອງເຮົາບໍ່ໄດ້ໃຫ້ມັນເປັນ ແລ້ວກໍບໍ່ໄດ້ຈ້າງມັນເປັນອີກ ບໍ່ໄດ້ເສຍເງິນຄ່າຮູ້ອີກນະ. ຢູ່ຈອບເບິ່ງ ໂອ້ຍ ມັນມີແນວຫຼິ້ນຫຼາຍກະດອກ. ບາງຄືນຂ້ອຍກໍຈົນບໍ່ໄດ້ນອນພຸ້ນໃດ໋ ບາງຄືນນອນບໍ່ຫຼັບ ນອນບໍ່ຫຼັບ ຂ້ອຍກໍບໍ່ໄດ້ເຊັງ ບໍ່ໄດ້ຫງຸດຫງິດນຳໝູ່ ເພາະຫຍັງກໍດີ ນອນບໍ່ຫຼັບກໍດີແລ ກໍເບິ່ງຫັ້ນ. ບາງມື້ບໍ່ໄດ້ນອນອີ່ຫຼີເດ້ ບາງມື້ ແມ່ນບໍ່? ຕື່ນບ່າຍໂມງເຄິ່ງຂ້ອຍກໍຕື່ນແລ້ວ ຮອດໂມງຂ້ອຍກໍຕື່ນ ຢູ່ກັບມັນຫັ້ນແຫຼະ. ສິ່ງໃດເຂົ້າມາກະທົບກໍຮູ້ ຮູ້ຊື່ໆ ບໍ່ໄດ້ວ່າຮູ້ແລ້ວບໍ່ແມ່ນຊິພໍໃຈນຳຫົວມັນເດ້ ບໍ່ພໍໃຈກໍບໍ່ເປັນນຳຫົວມັນ ຮູ້ຊື່ໆ ມັນຊິເປັນຫຍັງກໍຮູ້ມັນຊື່ໆຫັ້ນນະ ມັນກໍດັບ ພໍຮູ້ປຶບດັບປັບໂລດ. ມັນບໍ່ຢູ່ດອກ. ອັນນີ້ເຮົາເວົ້າເປັນແບບນີ້ ມັນຈັກຊິອະທິບາຍຈັ່ງໃດເນາະ. ຈິງໆແລ້ວນະ ມັນດັບຢູ່ ແຕ່ເຮົາ ມັນໄວຫັ້ນນະ ເຮົາເລີຍບໍ່ຮູ້. ເພາະວ່າຈິດນັ້ນ ກະແສຂອງມັນຫັ້ນນະ ມັນໄວຫັ້ນນະ ມັນດັບແລ້ວມັນກໍເກີດ. ເພາະວ່າຈິດນະ ມັນມີດວງດຽວພຸ້ນນະ ອັນດຽວເດ້ຈິດ. ຜູ້ຮູ້ກັບຜູ້ຖືກຮູ້ ຜູ້ຮູ້ວ່າຮູ້ວ່າຮູ້ ມັນກໍຜູ້ດຽວກັນຫັ້ນແຫຼະ ເຂົ້າໃຈບໍ່? ເພາະຕົວນີ້ເກີດຂຶ້ນ ຕົວນີ້ກໍດັບຫັ້ນນະ ແຕ່ມັນໄວຫັ້ນເດ້. ແຕ່ຖ້າເຮົາມີສະມາທິ ຈິດໃຈທີ່ລະອຽດ ມັນຊິເຫັນເລີຍລະ. ແຕ່ເຮົາປະຕິບັດໄປຊ່ວງໜຶ່ງ ມັນຊິເຫັນທຸກສິ່ງຢ່າງຄືສະໂລໂມຊັນນີ້ ຊ້າໆເດ້ ລະບົບອີ່ຫຍັງຕ່າງໆ ພໍມັນລະອຽດໄປນະ ມັນຊິຄືຊູມ ຄືສະໂລນີ້ແຫຼະ ຕ່າງໆ ມັນຊິເຫັນຈັ່ງຊັ້ນ. ແຕ່ກະຈັກເຮົາຊິເຂົ້າໃຈຫຼືບໍ່ລະ ຫັ້ນນະ. ເພາະນັ້ນ ຫັດຮູ້ ຫັດຮູ້ ຮູ້ ຮູ້ ຫັດຍິ່ງຂຶ້ນຫັ້ນນະ. ຮູ້ແລ້ວກໍພໍ ມັນຢູ່ກັບລົມຫາຍໃຈ ເອົາຢູ່ຈັ່ງຊັ້ນແຫຼະ. ບາດແລ້ວມັນຊິສະຫງົບເອງ ແຕ່ລະຢ່າງຫັ້ນນະ ຊິລະງັບລົງ ຈົນເຫັນວ່າ ໂອ້ ມັນເປັນຂອງມັນເອງຫັ້ນນະ ແຕ່ລະຢ່າງ. ແຕ່ຖ້າເຮົາຫຼົງ ທຸກໂລດ. ຖ້າເຮົາຫຼົງນະ ມັນຊິນຳໄປສູ່ທຸກ ເຂົ້າໃຈບໍ່? ກໍດີຄືກັນ. ທຸກແລ້ວກໍເອົາແລ້ວ ບາດນີ້ບີບຄັ້ນເພິ່ນແລ້ວ ບາດນີ້ຊິຮ້ອງຊິໄຫ້ ກໍໄປໂທດຢ່າງອື່ນແຫຼະ ສິ່ງນັ້ນສິ່ງນີ້ ເປັນນຳອັນນັ້ນອັນນີ້ ແຕ່ມັນບໍ່ໄດ້ແມ່ນ ເປັນດ້ວຍອະວິຊຊາ ຕັນຫາ ອຸປາທານ. ອະວິຊຊາຄືຄວາມບໍ່ຮູ້ຈິງຫັ້ນນະ ມາໃຫ້ສັງຂານມັນປຸງ ວິນຍານ ນາມຮູ້ ສະລາຍະຕະນະ ຜັດສະ ເວທະນາ ແລະ ບາດນີ້ ເອົາ ຕັນຫາ ອຸປາທານ ກຶບ ຮຽບຮ້ອຍ ເຂົ້າໃຈບໍ່? ແຕ່ຖ້າເຮົາຮູ້ແລ້ວຈັ່ງຊີ້ ມັນກໍເກີດຕໍ່ບໍ່ໄດ້ຫັ້ນນະ. ຢ່າງເຊັ່ນ ຜັດສະມາກະທົບປຶບ ມັນຊິເກີດເວທະນາໃດ ຖ້າບໍ່ຮູ້ທັນຫັ້ນນະ ມັນກະທົບທາງຕາເນາະ ມັນກໍຊິເກີດເວທະນາ. ເວທະນາຈັ່ງໃດ? ເວທະນາແປວ່າສະເຫວີຍ ແລ້ວກໍທັງດັບປຶບ ຖ້າມັກ ພໍໃຈ ມັນກໍເກີດສຸຂະເວທະນາ. ຖ້າບໍ່ພໍໃຈເດ້ ມັນກໍເກີດທຸກຂະເວທະນາ. ຖ້າຊື່ໆຢູ່ບໍ່ສົນ ພໍໃຈກໍບໍ່ແມ່ນ ບໍ່ພໍໃຈກໍບໍ່ແມ່ນ ມັນກໍເປັນອະສຸຂະມະທຸກຂາ ບໍ່ສຸກບໍ່ທຸກ ກໍເປັນເວທະນາຢູ່ດີ ເຂົ້າໃຈບໍ່? ນັ້ນ ຜັດສະໃຫ້ເກີດເວທະນາ. ຖ້າຮູ້ທັນປຶບ ວາງຢູ່ກັບລົມ ຈົດເວທະນາບໍ່ເກີດ. ນີ້ ເຫັນບໍ່? ຖ້າເວທະນາເກີດປຶບ ເວທະນາສາມຢ່າງ ມັນສົ່ງຕໍ່ໃຫ້ຕັນຫາເກີດທັນທີໂລດ. ຕັນຫາຄືຄວາມຢາກ ມີແຕ່ພຽງກາມະຕັນຫາ ພະວະຕັນຫາ ວິພະວະຕັນຫາອີກ. ເວທະນາກໍມີສາມ ຕັນຫາກໍມີສາມ. ຢ່າງເຊັ່ນ ເກີດຕັນຫາເນາະ ເກີດກາມະຕັນຫາ ຕັນຫາໃນກາມ. ກາມຄືຫຍັງ? ຄືຄວາມໃຄ່ຢາກໃນອາລົມຕ່າງໆ ທີ່ມັນຕ້ອງການຫັ້ນແຫຼະ. ຖ້າບໍ່ສົມຢາກ ທຸກອີກບາດນີ້ ເຫັນບໍ່? ມັນນີ້ແຫຼະ ມາປະຕິບັດມາທຸກທາງນີ້ ມັນຊິເປັນຈັ່ງຊີ້ ວິທະຍາສາດທັນທີເລີຍບາດນີ້ ທຸກ ທຸກໂດຍບໍ່ຮູ້ສາເຫດຂຶ້ນມາເລີຍແຫຼະ ບາດນີ້ທຸກຂຶ້ນມາເລີຍລະ. ແຕ່ວ່າມັນທຸກນີ້ມັນດີ. ແຕ່ວ່າຄົນເຮົາໂງ່ເອງຊື່ໆເດ້. ໂງ່ແລ້ວເປັນທຸກ ເຂົາເຈົ້າ ມັນທຸກນະມັນດີ. ເພາະຫຍັງ? ຂ້ອຍທຸກມາແລ້ວ ຈົນໄຫ້ ມັນທຸກແທ້ຢູ່ ເພາະເຮົາຫຼົງເດ້ ເຂົ້າໃຈບໍ່? ລອງນີ້ແຫຼະ ເວທະນາ ຕັນຫາ ອຸປາທານນີ້ແຫຼະ ອຸປາທານຂັນຫ້າຫັ້ນແຫຼະ ອຸປາທານກໍບໍ່ແມ່ນອີ່ຫຍັງດອກຫັ້ນນະ. ບັດເຮົາປະຕິບັດຊິໄປພຸ່ງໄປຫາສິ່ງນັ້ນສິ່ງນີ້ ຢ່າຄິດກະຢ່າ ນີ້ມັນຢູ່ໃນນີ້ນີ້ ຮ່າງກາຍກວ້າງສອກ ນາວາໜາຄືບ ມີສັນຍາ ແລະໃຈນີ້ ເຂົ້າໃຈບໍ່? ປະຕິບັດຢູ່ໃນນີ້ ຊິໄປຢູ່ຖ້ຳໃດ ພູໃດກໍຢູ່ໃນນີ້ແຫຼະ ປະຕິບັດນະ ແບກອັນນີ້ແຫຼະໄປ ແບກຂັນແຫຼະໄປ ຫັ້ນນະ ເຮົາແຫຼະມັກຊິໄປໂທດແຕ່ສິ່ງອື່ນ. ເກີດຕັນຫາສາມຂຶ້ນ ກາມະຕັນຫາ ຖ້າພໍໃຈ ກໍເກີດພະວະຕັນຫາ ຖ້າບໍ່ພໍໃຈກໍເກີດວິພະວະຕັນຫາ ເຫັນບໍ່? ທັງສອງຝັ່ງຕິດເບິດ ເຮົາບໍ່ໄດ້ຮູ້ເດ້ຫັ້ນນະ ເພິ່ນວ່າເຮົາຮູ້ຢູ່ບໍ່? ແມ່ນ ຄັນຮູ້ມັນຊິໄປເກີດໄດ້ ເຮົານະຫຼົງເຂົ້າໄປໃນຄວາມຮູ້ ຄວາມຮູ້ສຶກອັນນັ້ນແລ້ວ ເພິ່ນວ່າເພິ່ນເປັນ ນັ້ນແຫຼະຫຼົງເຂົ້າໄປໃນຄວາມຮູ້ ເຮົາຕ້ອງຮູ້ເຂົ້າໄປໃນຄວາມຫຼົງ ຈິບຫາຍ ກູຫຼົງສວດເລີຍ ນະ ມັນກິນຫົວເພິ່ນບາດນະ ເວທະນາ ເວທະນາເລຫິ ຄັດສາມິ ເວທະນາຂ້ຽວກິນຫົວກູແລ້ວ ຈັກໜ້ອຍກໍສັງຂານເລຫິ ຄັດສາມິ ສັງຂານຂ້ຽວກິນຫົວກູແລ້ວ ເຫັນບໍ່? ມັນຂ້ຽວກິນ ທຸກແລ້ວບາດນະ ພໍໃຈກໍເກີດພະວະຕັນຫາ ບໍ່ພໍໃຈກໍວິພະວະຕັນຫາ ສ່ວນຫຼາຍເຮົາກໍພໍໃຈ ພໍໃຈບາດນີ້ ມັນຫຼຸດໄດ້ບາດນີ້ ເພາະມັນບໍ່ຕັ້ງຢູ່ ມັນເປັນອະນິດຈັງເດ້ ກໍທຸກບາດນີ້ ອ້າວ ທຸກ ພັດບໍ່ພໍໃຈອີກແລ້ວ ບໍ່ຢາກທຸກບາດນີ້ ເຫັນບໍ່? ລຽບຮ້ອຍ ຢູ່ຫັ້ນແລ້ວບາດນີ້ ມັນບໍ່ໄດ້ງ່າຍເດ້ ຟັງນີ້ວ່າເຂົ້າໃຈຢູ່ ຍັງເຮັດບໍ່ຖືກຢູ່ຫັ້ນນະ ເພາະສະຕິກໍບໍ່ພໍນະ ເຂົາເຈົ້າວ່າ ພັດມີແຕ່ຢາກດັບມັນ ບາດເຮັດແນວໃດຊິດັບ ມັນຊິດັບຫົວມັນອີ່ຫຍັງເດ້ ຄັນເຂົ້າໃຈນະ ມັນບໍ່ມີແນວໃຫ້ດັບດອກ ເພາະມັນບໍ່ມີອີ່ຫຍັງແຕ່ຕົ້ນຢູ່ແລ້ວ ມັນຄວາມຫຼົງຊື່ໆ ມັນດ້ວຍອຳນາດອະວິຊຊາ ຄືຄວາມຫຼົງຊື່ໆ ມັນບັງໄວ້ ຄືກັນກັບເຈົ້າໃສ່ແວ່ນຕານີ້ ໂອ້ ມືດຄັກຂະໜາດເລີຍເພິ່ນວ່າ ມັນຊິມືດຕາຍ ຍັງໄດ້ປົດແວ່ນຕາ ມັນກະແຈ້ງຈັ່ງປາງຢູ່ ມັນຫຼອກຕາຊື່ໆ ເຂົ້າໃຈບໍ່? ນັ້ນແຫຼະມັນຫຼົງ ເຂົ້າໃຈບໍ່? ມັນມືດແທ້ໂລກອັນນີ້ ໃສ່ແວ່ນຕາດຳເວີຍ ເອົາມືຊາວຢູ່ນີ້ ບັດຖອດແວ່ນອອກ ມັນຊິມືດຕາຍ ກູຫຼົງ ກູໄປໃສ່ແວ່ນ ມັນກໍເລີຍມືດຫັ້ນນະ. ແມ່ນບໍ່ນະ? ອັດຕາກຸໂຕນິຣັດຕັງວາ ເຮົານະພະຍາຍາມຊິລະ ຊິປ່ອຍສິ່ງນັ້ນສິ່ງນີ້ ຊິປ່ອຍອີ່ຫຍັງ ເພິ່ນວ່າ ໃນເມື່ອອັດຕາຕົວຕົນມັນບໍ່ມີແຕ່ຕົ້ນຢູ່ແລ້ວ ຄວາມໄຮ້ຕົວຕົນຊິມີມາຈາກໃສ? ຄ້າຍໆວ່າເຮົານີ້ບໍ່ເຄີຍໄດ້ຜົວ ຮອກຈາປາຜົວຢູ່ຄູ່ມື້ ປາຜົວຊະບໍ ປາຕາຍຍັງບໍ່ເຄີຍໄດ້ຜົວ. ຄືກັນກັບຍາຄູບໍ່ທັນໄດ້ບວດ ພັດຢາກສິກ ໄຫ້ຢາກສິກຫັ້ນນະ. ອ້າວ ໃນເມື່ອບໍ່ໄດ້ບວດແຕ່ຕົ້ນຢູ່ແລ້ວ ພັດຊິສິກໄດ້ຈັ່ງໃດຫັ້ນນະ? ມັນຫຼົງ ມັນວ່າມັນບວດ ມັນຫຼົງວ່າ ມັນວ່າມີຜົວ ເຫັນບໍ່? ໃນເມື່ອມັນບໍ່ໄດ້ມີຄວາມຍຶດຖືແລ້ວ ມັນກໍຊິໄປປ່ອຍວາງອີ່ຫຍັງມັນ ມັນຍຶດ ເຂົ້າໃຈວ່າມັນຫຼົງ ດ້ວຍອຳນາດອະວິຊຊາ ຕັນຫາ ອຸປາທານ. ເຈົ້າຍິ່ງພະຍາຍາມລະ ມັນກໍຍັງລະບໍ່ໄດ້. ເຈົ້າຍິ່ງຢາກປ່ອຍ ເຈົ້າກໍປ່ອຍບໍ່ໄດ້. ເປັນຫຍັງລະ? ເພາະເຈົ້າຍັງຢາກຢູ່ ເຫັນບໍ່? ຖ້າປ່ອຍແລ້ວມັນຊິຢາກຊະບໍ? ຖ້າເຈົ້າຍັງກິນຢູ່ ສະແດງວ່າເຈົ້າຍັງບໍ່ເຊົາຫິວ ແມ່ນບໍ່? ເຫັນບໍ່? ເຈົ້າຍັງບໍ່ອີ່ມ. ຖ້າເຈົ້າອີ່ມ ເຈົ້າຊິກິນຊະບໍ? ບໍ່ແລ້ວ ພໍແລ້ວ. ນັ້ນ ຄືເຮົາເດີນທາງນີ້ແຫຼະ ໂອ້ ຢາກຮອດເດ້ ສະແດງວ່າບໍ່ທັນຮອດ. ເຖິງປານໃດມັນຊິຮອດ ມັນກໍຍັງບໍ່ທັນຮອດ. ບາດມັນຮອດເດ້ ມັນກໍເຊົາຢາກຮອດ. ໂອ້ຍເນາະ ຟັງຍາກຈະໄດ້ບາດ ຍາກກໍຍາກແລ້ວ ຂ້ອຍກໍຊິເວົ້າ ຂ້ອຍເຂົ້າໃຈແນວນີ້. ພວກເຈົ້າຊິບໍ່ເຂົ້າໃຈກໍຢ່າ ຊຸມເຈົ້າແຫຼະ ເຂົ້າໃຈບໍ່? ນັ້ນແຫຼະ ເພິ່ນຫັ້ນນະ ຊອມເບິ່ງຮູ້ເສີຍໆ ແຕ່ລະຢ່າງ. ຮູ້ແລ້ວກໍວາງ ໄປຢູ່ກັບລົມຫາຍໃຈ ຢູ່ກັບປັດຈຸບັນຫັ້ນນະ ເຂົ້າໃຈບໍ່? ປັດຈຸບັນອາລົມໃດ ກະລົມຫາຍໃຈເຂົ້າອອກ ຮູ້ ຮູ້ວາງ ຮູ້ວາງ ຮູ້ວາງ. ບໍ່ແມ່ນວ່າຢາກໃຫ້ມີຄວາມຢາກເດ້ ເຖິງປານໃດມັນຊິເປັນ ໂອ້ ມື້ຮືແຕ່ເດິກໆ ຄັນແນວນະ ບໍ່ ຊິເປັນຫຍັງກໍຢ່າ ຫົວມັນລະຄ່ອຍພໍໃຈທຳ ໂອ້ຍ ຢ່າງນີ້ ເບິ່ງຫັ້ນ ເບິ່ງແລ້ວເບິ່ງ ເບິ່ງອີກ ມັນຊິຄ່ອຍຊັດເຈນໄປດອກ ແຕ່ລະຢ່າງຫັ້ນນະ. ອັນປັນຍານີ້ບໍ່ໄດ້ໄປຮຽນຢູ່ທີ່ໃດດອກ ອັນນີ້ນະ. ປັນຍາຊິໄປຮູ້ອີ່ຫຍັງມາກໍບໍ່ໄດ້ອອນຊອນດອກ. ອັນສັດວັດຖຸຍັງແບກຢູ່ນະ ຍັງໂງ່ຢູ່ ຈົບບັກດັອກເຕີກໍຍັງໂງ່ຢູ່ ເພາະມັນບໍ່ມີປັນຍາອອກຈາກທຸກຫັ້ນນະ. ສຸດທີ່ສຸດຂອງຊີວິດກໍຄືທຸກນີ້ແຫຼະ. ມັນຊິມີອີ່ຫຍັງຕາຍກໍມີຫັ້ນນະ ມັນກໍຍັງທຸກຢູ່ຫັ້ນນະ ມັນຍັງໂງ່ຢູ່ຫັ້ນນະ. ຫັ້ນເຫັນບໍ່? ຖ້າມີປັນຍາອອກຈາກທຸກ ທຸກຕັ້ງຢູ່ບໍ່ໄດ້ເນາະ. ໂອ້ ສຸດຍອດແຫ່ງປັນຍາເລີຍ. ສຸດຍອດເລີຍອັນນັ້ນ. ອັນນີ້ຈະເລີນໃນໝວດຂອງວິປັດສະນາ ເພິ່ນວ່າ ຕັ້ງແຕ່ພິຈາລະນາຂັນຫ້າ ຮູບ ເວທະນາ ສັນຍາ ສັງຂານ ວິນຍານ. ຮູບບໍ່ແມ່ນຕົວຕົນ, ເວທະນາບໍ່ແມ່ນຕົວຕົນ, ສັນຍາບໍ່ແມ່ນຕົວຕົນ, ສັງຂານ ວິນຍານບໍ່ແມ່ນຕົວຕົນ. ຮູບບໍ່ທ່ຽງ, ເວທະນາບໍ່ທ່ຽງ, ສັນຍາ ສັງຂານ ວິນຍານບໍ່ທ່ຽງ. ຕ້ອງເຂົ້າເຫັນຊຸມນີ້ດ້ວຍຈິດພາວະນາ. ເຂົ້າໃຈບໍ່? ບໍ່ແມ່ນຮູ້ເອົາໄປອ່ານໃນໜັງສືໄດ້ ໄລ່ໆ ແນວນີ້ນະ ໃຊ້ບໍ່ໄດ້. ມັນກໍຍັງທ່ຽງຢູ່ດີ. ເຂົ້າໃຈບໍ່? ມັນຕ້ອງເອົາຈິດເຂົ້າໄປວັດເລີຍ ໄປຮູ້ມັນເລີຍ ຈົນເປັນທຳເອກຜຸດຂຶ້ນ. ເຂົ້າໃຈບໍ່? ໄປເຫັນທຳມະຊາດອັນນີ້ ມັນຈັ່ງຍອມຮັບວ່າ ໂອ້ ມັນບໍ່ທ່ຽງອີ່ຫຼີເວີຍ ຮູບບໍ່ແມ່ນຕົວຕົນອີ່ຫຼີ. ລິບເຂົ້າໄປສູ່ອະຮູບະຊານ ຮູ້ເລີຍວ່າບໍ່ແມ່ນຕົວຕົນ ແຕ່ມັນກໍຍັງມີຕົວຕົນຢູ່ ເພາະມັນຍັງບໍ່ທັນໄດ້ລະ. ເຂົ້າໃຈບໍ່? ກໍຕໍ່ເມື່ອວິປັດສະນາຍານແກ່ກ້າ ແລ້ວກໍຊິໄດ້ເຫັນທຸກສິ່ງຢ່າງຕາມທີ່ມັນເປັນ. ບາດນີ້ຈິດມັນກໍຈັ່ງຊິເກີດນິບພິທາ ວິລາຄາ ນິໂລທາ ປະຕິນິດສະຄາ ສະຫຼັດຈາກຄວາມຍຶດໝັ້ນຖືໝັ້ນ. ນີ້ ອັນນີ້ໃນຂະບວນການນີ້ ເພິ່ນວ່າ ໄອ້ຂັນຫ້າ ອາຍະຕະນະ 12 ເຫັນບໍ່? ຈອບຈ້ອງຢູ່ຈັ່ງຊີ້ແຫຼະ ວັນທັງວັນນະ ມັນກະທົບກັນຢູ່ທັງວັນແຫຼະ. ຫູກະທົບກັບສຽງ, ດັງກະທົບກັບກິ່ນ, ຕາກະທົບກັບຮູບ, ລີ້ນກະທົບກັບລົດ, ກາຍກັບສຳຜັດ, ໃຈທຳອາລົມ ທັງວັນເລີຍ. ໄດ້ຊິວ່າຊິບໍ່ມີແນວເບິ່ງ ຫຼາຍແຕ່ກະໂດະ. ເຮົາບໍ່ມີປັນຍາຊື່ໆ ເຮົາບໍ່ມີສະຕິ ເຂົ້າໃຈບໍ່? ເຮີ້ຍ ຄືບໍ່ເຫັນອີ່ຫຍັງ ຄືມາໂງ່ຕາຍແທ້ ບໍ່ເຫັນບໍ່ທຸກຢູ່ຫັ້ນ ບໍ່ພໍໃຈນະ ບໍ່ເຫັນບໍ່ ບໍ່ເຫັນບໍ່ພໍໃຈຫັ້ນນະ ຫາ ບໍ່ເຫັນບໍ່ຊື່ໆຢູ່ຫັ້ນນະ ມັນບໍ່ໄດ້ອຶດ. ນັ້ນແຫຼະ ສິ່ງທີ່ມັນມາໃຫ້ດູກັບບໍ່ດູ ກັບຢາກໄປຮູ້ໃນສິ່ງທີ່ມັນບໍ່ເຫັນ ເຫັນບໍ່? ຄັນເຂົ້າໃຈໃນລະບົບຂອງຂັນຫ້າ ອາຍະຕະນະ 12 ທາດ 18 ມັນກໍໄປເອງ ມັນຊິໄປເອງ. ທາດ 18 ມັນມາແຕ່ໃສ ທາດ 18? ຢ່າງເຊັ່ນ ຕາກໍເປັນທາດເນາະ ຈັກຂຸທາດ ແມ່ນນະ. ຮູບເດ້ຈ້ະ ກະຮູປະທາດ ແມ່ນແຕ່ວ່າ ແລ້ວກະຈິດທີ່ຮັບຮູ້ ວິນຍານະທາດ ເຫັນບໍ່? ສາມແລ້ວເດ້ຫັ້ນນະ. ຫູກໍຄືກັນ ດັງ ກິ່ນ ສາມຫົກກໍ 18 ແລ້ວລວມກັນ ນັ້ນຄືທາດ 18 ຕ້ອງລະອຽດລົງໄປເລີຍ. ເຂົ້າໃຈບໍ່? ຄັນຮູ້ຕົວນີ້ມັນກໍຕໍ່ແລ້ວ ເພາະສິ່ງນີ້ມີສິ່ງນີ້ ມັນກໍລາມໄປພຸ້ນບາດນີ້ ເຂົ້າໃຈບໍ່? ຫຼັງຈາກພິຈາລະນາ ໄອ້ອິນຊີ 22 ເຫັນບໍ່? ເຮົາບໍ່ຮູ້ກໍໄດ້ ຊຸມນີ້ມາຮູ້ຊຸມນີ້ແລ້ວມັນກໍໄປເອງ ເຂົ້າໃຈບໍ່? ອິນຊີກໍອັນນີ້ຄືຕານີ້ກໍອິນຊີຄືກັນ ຄືຄວາມເປັນໃຫຍ່ ຈັກຂຸນຊີ ຄານິນຊີ ສັດນິນຊີ ມີແຕ່ອິນຊີທັງເບິດ ຮອດຊີວິດ ພວກກະອິນຊີ ຜູ້ຊາຍ ຜູ້ຍິງ ທຳ ເປັນອິນຊີທັງເບິດ ລວມກັນໄປ ນັບລວມກັນເປັນ 22 ເຂົ້າໃຈບໍ່? ບໍ່ຮູ້ກໍໄດ້. ຫຼັງຈາກນັ້ນກໍມາສູ່ອະລິຍະສັດສີ່ ທຸກຫັ້ນແຫຼະ ສຸດທ້າຍກໍທຸກ ສະມຸໄທ ນິໂຣດ ມັກ ພີ້ໃດບາດນີ້ ໃຫ້ເຫັນທຸກ ເຫັນເຫດໃຫ້ເກີດທຸກ ເຫັນຄວາມດັບທຸກ ເຫັນຫົນທາງອອກຈາກທຸກ ທັງເບິດປະຕິບັດນະ ເພື່ອຊິມາເຂົ້າສູ່ຈຸດນີ້ແຫຼະ ມາເຫັນຄວາມທຸກ ທຸກເປັນຜົນ ຫຼັງຈາກທຸກແລ້ວກໍຊິຊາວຫາເຫດ ຄືເຮົາໄປຫາໝໍເດ້ ຄັນບໍ່ມີເລື່ອງມັນບໍ່ໄປດອກຫາໝໍເນາະ ຢູ່ຊື່ໄປຊິຢາກເຂົ້າໂຮງບານ. ບາງຄົນຊິອິດສາກັນ ຈັ່ງໃດຂ້ອຍເຂົ້າໂຮງບານ. ສະໄໝກ່ອນໄປເຝົ້າຫຼວງພໍ່ ໂອ້ຍ ໄປຢູ່ໂຮງບານ ເຂົາລະເໝົາທົວມາ ຈັ່ງໄດ້ມາເຝົ້າ ຍາດກັນເປັນເຈົ້າຂອງໄຂ້. ໂອ້ຍ ບັດກູໄຂ້ຊິມີຜູ້ຍາດປົວກູຢູ່ບໍ່? ບໍ່ມີບາລະມີ ຊິຄິດໃນໃຈ. ແລ້ວໄຂ້ກໍມີຜູ້ໄປປົວຢູ່ເດ້. ຈັກວ່າຊິມີຜູ້ອິດສາຢູ່ບໍ່ ຈັກຂ້າຂ້ອຍໄຂ້ ມາໄຂ້ປ່ຽນເດ້. ວ່າຊັ້ນ. ແຕ່ຖ້າເຮົາບໍ່ມີບາລະມີ ເຊີນ ບໍ່ມີຜູ້ໃດຢາກປົວເຮົາດອກ ໄຂ້ກໍໄດ້. ແຕ່ຜູ້ມີບາລະມີເຂົາກໍຕ່າງກັນເດ້ ແມ້ແຕ່ໄຫ້ເຂົາຍັງໄຫ້ຕ່າງກັນ ນັ້ນ ມັນເປັນຈັ່ງຊັ້ນ. ເພາະສະນັ້ນເຮົາບຳເພັນ ຢ່າໄປນ້ອຍໃຈ ນ້ອຍໃຈເຮົາຈະໄປອີ່ຫຍັງ ເຮົາບໍ່ສ້າງບາລະມີ ມັນບໍ່ຊິມີບໍ່ ຜູ້ສັດທາເຮົາ ເຮັດສ້າງເອົານີ້ ມັນຫາກມີເອງຂອງມັນ. ເສຍສະຫຼະ ຍິ່ງເສຍສະຫຼະ ຍິ່ງກໍບໍ່ແຮງບໍ່ອຶດໄດ໋. ອາຈານຢູ່ນີ້ເດ້ຊະ ພວກເຈົ້າມາຫຼາຍໆນີ້ນະ ມັນກະດູດກັນມາ ຂ້ອຍກໍຍັງກຸ້ມເບິດຊະ. ເປັນຫຍັງ? ເສຍສະຫຼະມານີ້ມັນມາກແຫຼະ. ມັນກໍມີ ເຮົາເດ້ຊະ ມາຍ້ອນເຮົາເສຍສະຫຼະອີ່ຫຍັງແດ່ ເຮັດອີ່ຫຍັງແດ່ ເພື່ອປະໂຫຍດອັນຍິ່ງໃຫຍ່ຫັ້ນນະ ມັນກໍມີໜ້ອຍ ມັນກໍສ່ຳນັ້ນແຫຼະ ເຂົ້າໃຈບໍ່? ຈິດໃຈເຮົາກໍຍັງສົກກະປົກຫົກເຫື້ອຢູ່ຫັ້ນນະ ຍັງຄິດບໍ່ດີຢູ່ຫັ້ນນະ. ເຍົາ ບຸນມັນຊິເກີດໄດ້ຈັ່ງໃດຊະ? ບຸນມັນບໍ່ເກີດຂຶ້ນໃນກອງໄຟໃດ໋ ດຳນາໄປດຳໃນກອງໄຟຕາຍດັບເບິດແຫຼະ. ຈິດໃຈໃຫ້ມັນເຢັນພໍຊະເຖາະ ຍາມເຢັນມັນເກີດຂຶ້ນໄດ້ເບິດທຸກສິ່ງຢ່າງ ຄິດຊື່ໆກໍໄດ້. ໂອ້ ຄິດຢາກໄດ້ອັນນີ້ເດ້ ຮ້ອນຫົວເທວະດາລະ. ມັນບໍ່ຍາກເດ້ ບໍ່ແມ່ນຂີ້ຄຸຍເດ້ ຂ້ອຍໂມ້ຈັກໜ້ອຍ ບໍ່ແມ່ນອວດດີດອກ ແຕ່ກໍມີດີໃຫ້ອວດ ເຂົ້າໃຈບໍ່? ນັ້ນນະ ເປັນຈັ່ງ ມາເຫັນອະລິຍະສັດສີ່ ເຮົາປ່ວຍ ເຮົາກໍໄປຫາໝໍເນາະ. ໂອ້ ເຈັບ ໝໍກໍຊິຖາມໃນປະລິນຍາເຮົາເລີຍແລ້ວແຫຼະ ບັດ ເຈົ້າເປັນຈັ່ງໃດ? ໂອ້ ເຈັບແນວນີ້ ບາດນີ້ມັນຕວດສອບໄດ້. ໂອ້ ເຈັບຕົວນີ້ມັນມາຈາກຕົວນີ້ ຕົວນີ້ ໂອ້ ມາຈາກໄສ້ຕິ່ງຊີ້ແຫຼະ. ອັນນີ້ມັນຮູ້ສາເຫດ ມັນປະລິນຍາ. ນັ້ນແຫຼະ ບັນດາທຸກນີ້ ເປັນສິ່ງທີ່ ທຸກຂັງອະລິຍະສັດຈັງປະລິຍາຍັນຕິ. ທຸກນີ້ເປັນສິ່ງທີ່ຄວນກຳນົດຮູ້ ໃຫ້ມັນແຈ້ງຫັ້ນນະ ໃຫ້ມັນຮູ້ຫັ້ນນະ ວ່າມັນມາຈາກທີ່ໃດຫັ້ນນະ ເຂົາເຈົ້າ. ແຕ່ທຸກນີ້ເຮົາກຳນົດຮູ້ໄດ້ແລ້ວ ດັ່ງນີ້ ດັ່ງນີ້ແລ້ວ ສູດໃນທຳມະຈັກຫັ້ນນະ. ອັນນີ້ຊິກຳນົດຮູ້ຕາຍອີ່ຫຍັງໄດ້ ທຸກກໍຊິຕາຍ ເຂົາເລີຍວ່ານະ ອອກຮ້ອນອອກລົນບາດນີ້. ຕ້ອງຢູ່ກັບມັນ ກໍຍັງວ່າ ປະຕິສັງຂາຍານ ກໍຍັງວ່າ ມາເບິ່ງຄືນໂລດຂັນຫ້ານີ້ ມັນບໍ່ໄດ້ມີອີ່ຫຍັງຫັ້ນນະ ແຕ່ວ່າມັນມາຈາກຕັນຫາອຸປາທານຫັ້ນແລ້ວ ທັງເບິດຫັ້ນນະ ມັນຫຼົງ ເຂົ້າໃຈບໍ່? ຫັ້ນແຫຼະ ໝໍກໍເລີຍກວດວ່າ ເອີ ມັນເປັນຈັ່ງຊີ້ ນີ້ສະມຸໄທເພິ່ນຫາເຫດ ເຂົ້າໃຈບໍ່? ສະມຸໄທນະເປັນເຫດ ຫາເຫດ ທຸກນະເປັນຜົນ ສະມຸໄທນະເປັນເຫດ ເຫັນບໍ່? ໝໍກວດພໍ້ແລ້ວ ໂອ້ ເນາະ ເຈົ້າເປັນພະຍາດອັນນີ້ ໃນຮູ້ເຫດ ຮູ້ເຫດນີ້ເກີດທຸກແລ້ວເດ້. ເຮັດຈັ່ງໃດບາດນີ້ ຊິປົວແນວໃດ? ປຶກສາກັບໝໍ ຜ່າຕັດ ເຂົາວ່າ. ແຕ່ວ່າຜ່າຕັດນີ້ມັນຊິເຈັບໜັກເດ້ ເຈັບກໍຊ່າງ ຂໍໃຫ້ມັນເຊົາ. ໂອເຄ ຕົກລົງຜ່າຕັດ. ເຂົາເຈົ້າ ຫຼັງຈາກໝໍກໍວາງລະບົບໃຫ້ເລີຍແລ້ວເດ້ ເຮັດຈັ່ງຊີ້ ຈັ່ງຊີ້ ຈັ່ງຊີ້ ເຫັນບໍ່? ຫຼັງຈາກນັ້ນ ສິ່ງທີ່ມັນເປັນມັນກໍດັບໄປ ເຂົາເຈົ້າຫາຍພະຍາດຫັ້ນ ເພິ່ນເອີ້ນວ່ານິໂລດຫັ້ນແຫຼະ ພະຍາດມັນກໍຫາຍໜີໂລດຫັ້ນແຫຼະ ເຂົາເຈົ້າວ່າ. ໂອ້ ກູເຮັດຖືກແລ້ວ ບາດນີ້ກູເຮັດຖືກແລ້ວ. ໄອ້ມັກມັນປາກົດ ຄືຫົນທາງຫັ້ນນະ ໄປສູ່ຄວາມດັບທຸກນະ. ປິ່ນປົວໃຊ້ຢາອັນນີ້ ຫຼືໃຊ້ຢາອັນນີ້ ກໍຊິເຊົາ ກໍກິນຢາເລີຍບາດນີ້ ກໍທຸກກໍດັບໄປ. ນັ້ນແຫຼະເພິ່ນເອີ້ນວ່າ ອະລິຍະສັດຈະນະທັດສະນັງ ຄວາມຈິງແທ້ຢູ່ເໜືອຜົນເໜືອເຫດ ເຫັນແຈ່ມແຈ້ງຈິງແທ້ ຢູ່ຜູ້ອັນຮູ້ວ່າທຸກແທ້ໆ ພ້ອມທັງເຫດຂອງມັນ ຮູ້ອາການຂອງຄວາມດັບ ມອດລົງຂອງຄວາມຮ້ອນ ຮູ້ຈັກຖອນຕົນຂຶ້ນຕາມທາງອັນປະເສີດ ອັນນີ້ເລີດແທ້ໆ ຈົບສິ້ນບາບເວນ ສັບພະກຳມະກະຍັງປະໂຕ ສິ້ນກຳສິ້ນເວນເລີຍ ມາຮອດນີ້ນະ ບໍ່ຕ້ອງຫ່ວງ ບໍ່ຕ້ອງໄປເສຍເຄາະກັບໃຜເລີຍ ເຫັນອະລິຍະສັດສີ່ ແລ້ວກໍຊິໄດ້ຍົກຕົນຂຶ້ນຕາມທາງອັນປະເສີດ. ທາງອັນປະເສີດຄືອະລິຍະມັກມີອົງແປດ ມັກຊິສາມັກຄີເລີຍບາດນີ້ ມັນຊິສົມບູນເລີຍມັກຫັ້ນ. ເບື້ອງຕົ້ນເຮົາປະຕິບັດຫັ້ນ ເຮົາຊິເອົາສິນນຳໜ້າມາ ຫຍາບເດ້ຫັ້ນນະ ໃນໄຕສິກຂາ ຕ້ອງສິນຈົນເຄັ່ງ ສິນຈົນຊິເປັນບ້າບາດ ມັນເປັນ ເຂົາເຈົ້າວ່າມັນຫຍາບແລ້ວນະ ສິນ ສະມາທິ ປັນຍາ ເຂົາເຈົ້າວ່າ. ແຕ່ພໍມາຮອດນີ້ ເອົາປັນຍານຳໜ້າແລ້ວບາດນີ້ ບໍ່ຕ້ອງຍາກສິນນະ ປັນຍາມັນຮັກສາ ປັນຍາ ສິນ ສະມາທິ ບາດນີ້ ເອົາຕີກັບເລີຍບາດນີ້ ເຂົ້າໃຈບໍ່? ຄັນປັນຍາໂງ່ໆ ກໍສິນກໍໂງ່ຫັ້ນແຫຼະ ແບກເລີຍແຫຼະ. ແຕ່ປັນຍາມັນເກັ່ງແລ້ວ ມັນລະອຽດເກີນ ມັນບໍ່ໄດ້ຍາກຈັກດີ້ເດ້. ເອົາ ມື້ໜ້າຈັ່ງຊິເວົ້າໃຫ້ຟັງເລື່ອງອະລິຍະມັກ. ໃຫ້ມັນຊັດເຈນໄປເລີຍ. ນັ້ນແຫຼະ ມາເຫັນອະລິຍະສັດ ຖອນຕົນຂຶ້ນຕາມທາງອັນປະເສີດ ອັນມີເລີດແທ້ ຈົບສິ້ນບາບເວນ ສັບພະກຳມະຂະຍັງປະໂຕ. ຫຼັງຈາກຫັ້ນກໍນິບພານະສັດສີກິລິຍາຈະ ທຳນິບພານໃຫ້ແຈ້ງຈົນຄວາມທຸກມັນດັບຫາຍ ຢູ່ເໜືອເປັນເໜືອຕາຍ ບາບເວນຈົບສິ້ນ ຢູ່ເໜືອດິນເໜືອຟ້າ ເໜືອລະດາເໜືອໃຫຍ່ ມອດກອງໄຟທີ່ລຸກໄໝ້ໃນໃຈເຈົ້າ ນັ້ນນິບພານ ປາສະຈາກຄວາມຍຶດໝັ້ນ ຄາວນັ້ນແມ່ນນິບພານ ນິບພຸດຕາ ນິບພຸຕິງ ດັບເລີຍບາດ ຄວາມທຸກທັງຫຼາຍສະຫຼາຍ. ເພາະຫຍັງ? ມັນບໍ່ໄດ້ຍຶດຫຍັງເດ້ ມັນກໍບໍ່ທຸກ ທຸກກໍນິໂລດແຫຼະບາດນີ້ ນິໂລດ ເພິ່ນວ່າພາສາບາລີນະ ແຕ່ພາສາບ້ານເຮົາ ນິໂລດນັ້ນແຫຼະ ມັນກໍໃກ້ໆກັນຢູ່ ນິ ທຸກມັນຕັ້ງຢູ່ບໍ່ໄດ້ຫັ້ນນະ ນິໂລດ ນິເປັນອະພາວະທາດນະ ນິແປວ່າບໍ່ ໂລທະ ໂລທັງແປວ່າຂອບເຂື່ອນ ບໍ່ມີອີ່ຫຍັງຊິມາກັ້ນທຸກໄວ້ໄດ້ ໄຫຼໜີເລີຍ ຄືນ້ຳຢອດໃສ່ໃບບົວໃບບອນນະ ເພາະມັນບໍ່ໄດ້ຢຸດແຕ່ກິ່ງຂອງຫຼວງຂອງຫຼວງເລີຍ. ອັນນີ້ກໍເຊັ່ນກັນ ຖ້າມີປັນຍາຮູ້ທັນ ເຂົາດ່າມາກໍໜີໂລດ ທຸຍ ອັນນີ້ດ່າ ມຶງເວົ້າໃຫ້ກູບໍ ກູຊິບວກມຶງເບິ່ງ ມັນກໍບໍ່ໜີໂລດແລ້ວບາດນີ້ ທຸກຕື່ມ ເຂົາເວົ້າຫຍັງກໍແຄ້ນຕັງຫຼອງຢູ່ນັ້ນນະ ບໍ່ໜີໂລດເລີຍ ຊຶມຊັບເອົາເບິດເລີຍບາດ ທຸກຕາຍ ນັ້ນເປັນຊັ້ນ. ອັນນີ້ຄືມາຮອດອະລິຍະສັດສີ່ເນາະ. ຫຼັງຈາກຈົບຫັ້ນບາດນີ້ ພິຈາລະນາຄືນເດ້ບາດນີ້ ປະຕິດຈະສະມຸບາດ ພະພຸດທະເຈົ້າຕັດສະຮູ້ແລ້ວ ອັນນີ້ນະ ຈັ່ງໄດ້ມາພິຈາລະນາກະແສໂຕນີ້ຄືນ ກະແສປະຕິດຈະສະມຸບບາດນັ້ນ ຮູ້ກໍໄດ້ ບໍ່ຮູ້ກໍໄດ້ ແຕ່ພໍອັນເພິ່ນຕັດສະຮູ້ແລ້ວ ເພິ່ນມາສະເດັດຈົງກົມຢູ່ຫັ້ນນະ ເຈັດອັນສັບປະດາຫັ້ນ ຫັ້ນແຫຼະ ບໍ່ໄດ້ກິນເຂົ້າເລີຍ ບໍ່ໄດ້ສັນເຂົ້າເລີຍ ພິຈາລະນາເລື່ອງກະແສປະຕິດຈະສະມຸບາດນີ້ແຫຼະ ເລື່ອງມັນມາແຕ່ໃສ ຂະບວນການຂອງຊີວິດທັງເບິດນີ້ນະ ມາພິຈາລະນາຄືນນະ ເພິ່ນເອີ້ນວ່າ ປະຕິດຈະສະມຸບບາດ ປະຕິດສັງອຸປາໂທ ແປວ່າທຳທີ່ມັນເປັນເຫດເປັນປັດໄຈເກາະຕ້ອງກັນຫັ້ນນະ ເຫດປັດໄຈລ້ວນໆເລີຍ ເພາະສິ່ງນີ້ມີ ສິ່ງນີ້ມັນຈະຈັ່ງເກີດຂຶ້ນ ສິ່ງນີ້ດັບ ສິ່ງນີ້ກໍດັບຫັ້ນນະ ເພາະອະວິຊຊາມີ ຄວາມບໍ່ຮູ້ອັນນັ້ນມີ ມັນຈຶ່ງເກີດສັງຂານ. ສັງຂານຄືຫຍັງ? ຄືປຸງແຕ່ງໄປຕາມທີ່ມັນຮູ້ມາຜິດໆຂອງມັນຫັ້ນແຫຼະ. ຢ່າງເຊັ່ນ ປຸນຍາທິສັນທາ ສົມມຸດຈິດມັນເຂົ້າທາງບຸນ ມັນກໍປຸງເລື່ອງບຸນ ເຂົ້າໃຈບໍ່? ແຕ່ວ່າຈິດມັນເປັນອະກຸສົນ ກໍປຸງເລື່ອງອະກຸສົນທີ່ມັນໄດ້ມາ ມັນບໍ່ຮູ້ ດ້ວຍຄວາມບໍ່ຮູ້. ບໍ່ຮູ້ໃນທີ່ນີ້ນັ້ນ ບໍ່ແມ່ນວ່າບໍ່ຮູ້ອີ່ຫຍັງເລີຍໃດ ຄືມັນບໍ່ຮູ້ຕົງສະພາວະຫັ້ນນະ ເຂົ້າໃຈບໍ່? ມັນກໍເລີຍປຸງໄປ. ເພາະສັງຂານມີ ວິນຍານກໍເກີດບາດນີ້. ອະວິຊຊາເປັນປັດໄຈໃຫ້ເກີດສັງຂານ, ສັງຂານເປັນປັດໄຈໃຫ້ເກີດວິນຍານ. ວິ ແປວ່າແຈ້ງ, ຍານະ ແປວ່າເຫັນ, ເຫັນແຈ້ງໃນສິ່ງນັ້ນແຫຼະທີ່ມັນລັບມາ ສັງຂານຫັ້ນນະ. ໂອ້ຍ ໄປເຫັນບໍ່ ເຮົານັ່ງຄິດນັ່ງປຸງຫັ້ນນະ. ວິນຍານບໍ່ແມ່ນເປັນໂຕຜີຂອງຍົງຂອງຍິງດອກ. ວິ ແປວ່າແຈ້ງ, ຍານະ ແປເຫັນ, ເຫັນແຈ້ງ, ຕາເຫັນຮູບ ຈັກຂຸວິນຍານ. ຫູໄດ້ຍິນສຽງ ໂສຕະວິນຍານ, ດັງໄດ້ກິ່ນ ຄານະວິນຍານ, ລີ້ນໄດ້ລົດ ຊິວຫາວິນຍານ, ກາຍະວິນຍານ, ໃຈກໍມະໂນວິນຍານ. ຫັ້ນແຫຼະ ວິນຍານກໍສົ່ງໄປໃຫ້ເກີດນາມຮູບເປັນຕົວເປັນຕົນຂຶ້ນມາແລ້ວໃດ໋. ບາດນີ້ມັນເວົ້າໃຫ້ຂ້ອຍ ພັດວ່າບາດນີ້ມັນເວົ້າໃຫ້ກູ ມັນເປັນຫຍັງຄືເຮັດກັບກູຈັ່ງຊີ້ ກູລະເຮັດດີກັບມັນແທ້ໆ ກູຊິຖິ້ມມັນເບິ່ງບາດນີ້. ໄປແລ້ວບາດ ປຸງເລີຍບາດນີ້ນະ. ນາມຮູບກໍສົ່ງໄປເກີດສະລາຍະຕະນະ ເອົາແລ້ວ ເປັນຫູເປັນຕາ ເປັນເຄື່ອງລັບລຽບຮ້ອຍເບິດເລີຍບາດ ເຂົ້າໃຈບໍ່? ສະລາຍະຕະນະ ໃນຫົກນອກຫົກ ທາງໃນເພິ່ນເອີ້ນວ່າເຄື່ອງລັບ ອິນຊີກໍແມ່ນ ຄືຄວາມເປັນໃຫຍ່ຫັ້ນແຫຼະ. ຕາກໍເປັນໃຫຍ່ ເບິ່ງເລື່ອງການເບິ່ງນີ້ແຫຼ້ວ ບໍ່ມີໃຜທໍ່ເພິ່ນ ໃຜມາຮ່ວມງານນີ້ຕ້ອງຟັງຄວາມຕາຢ່າງດຽວ ປະສາດຍັງຕ້ອງ ຫູກໍຄືກັນ ເປັນໃຫຍ່ທາງດ້ານການຟັງ, ດັງເປັນໃຫຍ່ທາງດ້ານການດົມ, ລີ້ນເປັນໃຫຍ່ທາງດ້ານການແຕະລົດຊາດ, ກາຍເປັນໃຫຍ່ທາງດ້ານການສຳຜັດ, ໃຈທຳອາລົມ ເຫັນບໍ່? ເຮົາຕ້ອງໄດ້ເຫັນທຸກຊອກທຸກມຸມ ຂະບວນການຂອງມັນນະ. ຢາກເຫັນຮູບກໍຕ້ອງເອົາຕາໄປເບິ່ງ, ຢາກໄດ້ຍິນສຽງກໍຕ້ອງຫູໄປຟັງ, ຢາກໄດ້ກິ່ນກໍເອົາດັງໄປດົມ, ຢາກເຫັນຂອງທິບກໍທຳຕົນໃຫ້ເປັນທິບ ເຂົ້າໃຈບໍ່? ຊິຢາກຮູ້ ມະໂນວິນຍານຄືຈິດ ກໍຕ້ອງເອົາຈິດໄປສຳຜັດໃຫ້ມັນລະອຽດລົງໄປ ເຂົ້າໃຈບໍ່? ຂະບວນການຂອງມັນ ຈິດມັນຄືອີ່ຫຍັງ ເຂົ້າໃຈບໍ່? ນັ້ນ ບາດນີ້ສິ່ງມັນມາກະທົບມັນກໍຮູ້ ບາງສິ່ງມາກະທົບ ເພິ່ນເອີ້ນອາລົມ. ໂຕນີ້ແລ້ວ ໂຕຊິກໍ່ໃຫ້ເກີດຄວາມທຸກຂຶ້ນມາ ບູມຂຶ້ນມາອີກຫັ້ນນະ. ມາກະທົບກັນ ເພິ່ນເອີ້ນຜັດສະ. ຜັດສະໃຫ້ເກີດເວທະນາ, ເວທະນາເປັນປັດໄຈເກີດຕັນຫາ, ຕັນຫາເປັນປັດໄຈເກີດອຸປາທານ, ອຸປາທານເປັນພົບເປັນຊາດ ຊະລາ ມໍລະນະ ທຸກ ໂທມະນັດ ອຸປາຍາດ ສຸດ ປຶບ ເກີດຂຶ້ນໃໝ່ໝູນ. ອັນນີ້ແຫຼະເພິ່ນເອີ້ນກະແສປະຕິດຈະສະມຸບບາດ ເຂົ້າໃຈບໍ່? ຖ້າເຮົາຕັດກະແສມັນໄດ້ ບາງເທື່ອກໍຕັດທາງທ້າຍ ຕັດໄຫຼຄືນ ໄຫຼຄືນ ອະນຸໂລມປະຕິໂລມ ເຂົ້າໃຈບໍ່? ແຕ່ຖ້າມາສະກັດກັ້ນບໍ່ໃຫ້ສັງຂານປຸງ ຈົບ ຮູ້ ຕັດເລີຍ ຕັດວົງຈອນມາເລີຍ ມັນປຸງຕໍ່ບໍ່ໄດ້ຫັ້ນນະ ເຂົ້າໃຈບໍ່? ສະຕິແກ່ກ້າຫັ້ນນະ. ຖ້າສັງຂານປຸງ ມັນກໍສົ່ງໄປໃຫ້ວິນຍານ ຖ້າວິນຍານປຸງ ສົ່ງໄປໃຫ້ນາມຮູບສະລາຍະຕະນະ. ຄັນມາຮອດອັນຜັດສະ ຕັນຫາ ອຸປາທານ ຫຍຸ້ງເລີຍບາດ ເອົາບໍ່ຢູ່ເລີຍ ເຂົ້າໃຈບໍ່? ນັ້ນແຫຼະ ເພິ່ນຈຶ່ງໃຫ້ຝຶກສະຕິ. ໃນການຈະເລີນວິປັດສະນານີ້ ມັນຊິເດັ່ນທາງດ້ານເລື່ອງນີ້. ໜຶ່ງ ພະພຸດທະເຈົ້ານະ ອາຕາປິ ສຳປະຊາໂນ ສະຕິມາ ອະວິຊຊາ ວິນະຍະໂລເກ ອະວິຊຊາ ໂທມະນັດສັງ. ມີຄວາມພຽນ ມີສຳປະຊັນຍະ ມີສະຕິ ບໍ່ໄດ້ເວົ້າເລື່ອງສະມາທິເລີຍນະ ໃນຫັ້ນນະ ເຂົ້າໃຈບໍ່? ແຕ່ວ່າມັນມີຢູ່ໃນໂຕ ເຂົ້າໃຈບໍ່? ໃນເມື່ອມັນມີຄວາມພຽນ ມີສະຕິ ມີສຳປະຊັນຍະ ສຳປະຊັນຍະຄືຄວາມຮູ້ສຶກຕົວທົ່ວພ້ອມ ອັນນັ້ນກໍເປັນເລື່ອງຂອງປັນຍາແລ້ວ ຄືຕົວສຳປະຊັນຍະ ເຂົ້າໃຈບໍ່? ເຮົາມັນບໍ່ຮູ້ສຶກຕົວທົ່ວພ້ອມ ມັນເລີຍຊ້າ ເຂົ້າໃຈບໍ່? ເຫັນບໍ່? ແລະຊິຖອນຄວາມພໍໃຈ ຄວາມບໍ່ພໍໃຈໃນໂລກອອກເສຍໄດ້. ເພິ່ນໃຫ້ຖອນຄວາມພໍໃຈ ແລະຄວາມບໍ່ພໍໃຈ ເຫັນບໍ່? ເຮົາພັດບໍ່ຕິດພໍໃຈ ກໍຕິດບໍ່ພໍໃຈ ມັນ ໂອ້ຍ ບໍ່ແມ່ນທາງແລ້ວນະ. ອັນນີ້ຄືໃນການປະຕິບັດ ຈຸດມຸ່ງໝາຍຢູ່ຫັ້ນ ເຂົ້າໃຈບໍ່? ຖອນຄວາມພໍໃຈ ແລະຄວາມບໍ່ພໍໃຈອອກຈາກໂລກເສຍໄດ້. ປາສະຈາກຄວາມຍຶດໝັ້ນ ເທົ່ານັ້ນແມ່ນນິບພານ. ບໍ່ໄດ້ປະຕິບັດເອົາຫູທິບຕາທິບ ໄປເອົາມາຕາຍຫຍັງໄດ້ ແຕ່ຕານີ້ກໍຍັງທຸກພໍແຮງແລ້ວ ຫູກໍໄດ້ ຍັງບໍ່ໄດ້ຍິນເລີຍ ມັນແຕ່ວ່າສໍ ນີ້ໃຫ້ມັນຮູ້ຢູ່ນີ້ ຮູ້ດັບ ຮູ້ດັບ ສຸດຍອດເລີຍ. ເອົາ ຄືຊິເອົາສ່ຳນີ້ເນາະ ຖືວ່າດຸເດືອດ. ເອົາໄວ້ສ່ຳນີ້ແຫຼະເນາະ ມື້ອື່ນຈັ່ງຕໍ່ໃໝ່ ມັນຊິເດິກ. ເຂົ້າໃຈຢູ່ບໍ່ແມ່ໃຫຍ່? ໂອ້ ບໍ່ຮູ້ເລື່ອງເລີຍ ເພິ່ນວ່າໜັກຂະໜາດ ບໍ່ ຮູ້ຢູ່ແມ້ ເວົ້າກັນຮູ້ເລື່ອງຢູ່ເນາະ. ມານີ້ມີແຕ່ເວົ້າຈັ່ງຊີ້ແຫຼະ ຕໍ່ຍອດບໍ່ເປັນໃດ ໂອ້ ບໍ່ເປັນເດ້ຂ້ອຍ ມີແຕ່ເຊືອດເຈົ້າໂລດໃດ. ມັນຖິ່ນຂອງຂ້ອຍເນາະ ນັ້ນແມ່ໃຫຍ່. ຈັກໜ້ອຍເພິ່ນຈະວ່າ ວ່າເປັນແນວນີ້ ເມືອຊະບໍ່ ເພິ່ນວ່າ ຄັນຊິເມືອເພິ່ນຍັງຄິດຮອດອາຫານຢູ່. ເພິ່ນຊິໄດ້ໄປງານອີເວັນນີ້ເດ້ ມື້ນີ້ເດ້. ເອົາ ພັກຜ່ອນແມ່ໃຫຍ່ ກັບພະ ລໍພົບກັນເວລາເດີມ ຕີ 1 ຕີ 2 ພຸ້ນແຫຼະ. ສຽງລະຄັງກໍພາກັນປຸກກັນມາເຮັດມາເບິ່ງ ໃຜມັນຊິໄປທາງໃດລະໃຫ້ເລືອກເອງວ່າ ມັນໄປທາງສະມະຖະ ໃຫ້ມັນໄປໂລດ ບໍ່ຕ້ອງຢ້ານ. ມີບັນຫາມາຖາມຂ້ອຍນີ້ ຂ້ອຍຊິຕອກຫົວມັນເບິດ. ມັນໄປວິປັດສະນາກໍເຮັດທາງວິປັດສະນາ ມັນມີອາການຕ່າງໆມາຖາມ. ບາງເທື່ອເຮົາກໍບໍ່ຮູ້ຈັກແນວຊິແກ້ອາລົມຫັ້ນນະ ມັນເປັນນັ້ນເປັນນີ້ ເລັກໆນ້ອຍໆ ແລ້ວເຮົາຫຼົງ ເຂົ້າໃຈບໍ່? ຈັ່ງນັ້ນກໍຢ້ານເທົ່ານັ້ນແຫຼະ. ໄປລອງເຮັດເບິ່ງ ແຕ່ສ່ວນຫຼາຍແມ່ອອກເຂົາເຈົ້າຊິເປັນ ແຕ່ພໍ່ອອກກັບບໍ່ຢາກເປັນ ພະເຮົາກໍບໍ່ຄ່ອຍຢາກເປັນ. ຈັກມັນເປັນອີ່ສັງບຸພະເນາະ ມັນສະບາຍໂພດບໍ່ເນາະ ແມ່ນບໍ່? ກິນກໍກິນຟຣີ ຢູ່ຟຣີໂພດ ມັນສະບາຍໂພດເນາະ. ມັນເລີຍບໍ່ພັດທະນາ. ສະນັ້ນເອົາ ຕັ້ງໃຈ ຕັ້ງໃຈເຮັດ ໃຫ້ມີສັດທາ ມີສະຕິ ມີປັນຍາ ບຳເພັນໄປ ມັນຊິຄ່ອຍພັດທະນາໄປດອກ. ຢ່າຂີ້ກຽດຂີ້ຄ້ານ ສູ້ກັບມັນ ສູ້ກັບຕົວເອງເດີ. ສ່ວນຫຼາຍເຮົາລະເຂົ້າໃຈຜິດ ເຮົາວ່າເຮົາສູ້ກັບຄົນອື່ນ ບໍ່ແມ່ນ ສູ້ກັບຫົວເຈົ້າຂອງຫັ້ນ ແມ່ນແລ້ວ. ຄົນອື່ນມັນຄົນລະສ່ວນ ມັນຈົບຢູ່ທີ່ເຮົາທັງເບິດເລີຍ ດີຊົ່ວມັນຢູ່ທີ່ເຮົາ. ມັນບໍ່ໄດ້ຢູ່ທີ່ເຮົາ ພັດມັກໄປໂທດຄົນອື່ນ. ນັ້ນນະ ໂທດໂຕເຮົາເອງທັງເບິດນະ. ເອົ້າ ບອກບັດຊະ.